ຈົ້າເນາະ ຖືວ່າສະບາຍດີເປັນທາງການເນາະ. ຖືວ່າພົບພໍ້ອີກຄັ້ງໜຶ່ງເນາະ ກັບລາຍການຂອງເຮົາເນາະ ເປັນລາຍການປະຈຳອາທິດເນາະ ຂອງບໍລິສັດພລາສໂກລາວເນາະ. ກ່ອນອື່ນຂ້າພະເຈົ້າຂໍແນະນຳຕົວເນາະ ຂ້າພະເຈົ້າຊື່ ເພັດສະຫວຽງ ຈະເລີນພັນເນາະ ເປັນໃນນາມຄະນະຂັບເຄື່ອນລະບົບຂອງວົງກົມຂອງເຮົາເນາະ ໃນລະບົບຂອງພລາສໂກລາວເນາະ. ເຊິ່ງວ່າມື້ນີ້ເຮົາກໍຊິມາໂອ້ລົມກັນເນາະ ເລື່ອງລາວຂອງການເຮັດທຸລະກິດເນາະ ຂອງພລາສໂກລາວ ກັບອົງກອນອື່ນໆຂອງເຂົາເນາະ ວ່າມັນຄວາມແຕກຕ່າງແນວໃດເນາະ ໃນບໍລິບົດທີ່ແຕກຕ່າງກັນໄປເນາະ. ເຊິ່ງວ່າແຕ່ລະບໍລິສັດເນາະ ຫຼືວ່າແຕ່ລະອົງກອນເນາະ ໃນການດຳເນີນການເຮັດທຸລະກິດເນາະ ມັນມີຄວາມແຕກຕ່າງ ແລະ ຫຼາກຫຼາຍກັນແດ່. ເຊິ່ງເຮົາມື້ນີ້ກໍໄດ້ເຊີນບັນດາອາຈານເຮົາເນາະ ທີ່ເຂົ້າຮ່ວມໃນການຖ່າຍທຳເນາະ ໃນການໂຊເດກັນເນາະ ເລື່ອງລາວຂອງທຸລະກິດ ມັນຈະມີຄວາມຫຼາກຫຼາຍແຕກຕ່າງກັນແນວໃດເນາະ. ເອົາມຸມມອງຂອງແຕ່ລະບໍລິສັດເນາະ ມຸມມອງຂອງແຕ່ລະທ່ານເນາະ ເອີ້ນວ່າວິໄສທັດກໍວ່າແມ່ນເນາະ ເພື່ອວ່າມາບົ່ງບອກເນາະວ່າໃນການເຮັດທຸລະກິດເນາະ ແຕ່ລະຂົງເຂດເນາະ ມັນຈະຄືກັນ ຫຼື ແຕກຕ່າງກັນເນາະ. ເຊິ່ງເຮົາເຊີນທັງສາມທ່ານເນາະ ມື້ນີ້ກໍຊິຈະມາໂອ້ລົມກັນ ເພື່ອໃຫ້ຂໍ້ຄິດເຫັນທີ່ໃຫ້ບັນດານັກທຸລະກິດ ຫຼື ຜູ້ປະກອບການເນາະ ໄດ້ມາຟັງ ເພື່ອເອົາຄວາມຄິດນີ້ໄປຕໍ່ຍອດກັນເນາະ. ມື້ນີ້ກໍໄດ້ເຊີນສາມທ່ານເພິ່ນເນາະ. ສະບາຍດີ ສະບາຍດີທາງອາຈານເນາະ. ສະບາຍດີ ເຈົ້າ. ຂ້າພະເຈົ້າຊື່ ພວງແກ້ວ ບຸດຈະເລີນເນາະ ຮອງຜູ້ອຳນວຍການຝ່າຍການຕະຫຼາດຂອງບໍລິສັດພລາສໂກລາວເນາະ. ມື້ນີ້ຊິມາໃຫ້ສຳພາດໃນລາຍການຖ່າຍທອດສົດ ກ່ຽວກັບທຸລະກິດຂອງພລາສໂກລາວ ວ່າມີຫົວຂໍ້ຈັ່ງໃດເນາະ. ກໍພົບກັນຄັ້ງຕໍ່ໄປ. ເຈົ້າ. ສະບາຍດີ ຂ້າພະເຈົ້າຊື່ ທະນານັນ ຢ້ຽມລຳ ເປັນ ຜອ ຝ່າຍການຕະຫຼາດຂອງບໍລິສັດພລາສໂກລາວ. ເຈົ້າ. ສະບາຍດີ ຂ້າພະເຈົ້າ ສັນຕິສຸກ ສິມມະສອນ ເປັນຜູ້ອຳນວຍການບໍລິສັດພລາສໂກລາວ. ເຈົ້າເນາະ ກໍຖືວ່າມີທັງສາມທ່ານເນາະ ມື້ນີ້ກໍໄດ້ຖືກຮັບເຊີນມາເນາະ ຮ່ວມລາຍການຂອງເຮົາເນາະ ເຊິ່ງເປັນລາຍການຂອງພລາສໂກເນາະ ທີ່ວ່າໄດ້ມີກິດຈະກຳທີ່ໃນປີ 2025 ເຮົາເນາະ ຈະມີກິດຈະກຳນີ້ຈະມີເລື້ອຍໆວ່າຊະເນາະ ເພື່ອວ່າມາຟັງຂໍ້ມູນເນາະ ເລື່ອງລາວ ເພື່ອວ່າເອົາຄວາມຮູ້ຕ່າງໆເນາະ ໄປຕໍ່ຍອດໃນແຕ່ລະຂົງເຂດ ບໍ່ວ່າຊິເປັນທາງສະມາຊິກ ຫຼືວ່າຊິເປັນທາງຜູ້ປະກອບການໃໝ່ໆ ທີ່ເຂົ້າມາຮັບຊົມຮັບຟັງເນາະ ແລ້ວກໍເພື່ອໄປຕໍ່ຍອດໃນຈຸດທີ່ແຕກຕ່າງກັນໄປວ່າຊະເນາະ. ເຊິ່ງມື້ນີ້ເຮົາກໍໄດ້ທັງຄະນະອາຈານເຮົານີ້ແຫຼະເນາະ ມາໂຊເດກັນເນາະ ວ່າທຸລະກິດຂອງທຸລະກິດຂາຍຕົງບໍ ຕ່າງໆ ຫຼືວ່າຊື້ມາຂາຍໄປເນາະ ຫຼືວ່າເປັນທຸລະກິດທີ່ຕາມຂົງເຂດທີ່ເຮົາເຫັນເນາະ ວ່າມັນມີສະເໜ່ແບບໃດ ມີຄວາມແຕກຕ່າງກັນແນວໃດເນາະ. ມື້ນີ້ເຮົາກໍຊິຄ່ອຍສອບຖາມແຕ່ລະທ່ານເນາະ ວ່າມີຄວາມແຕກຕ່າງກັນໃດເນາະ ໃນພລາສໂກເຮົາກັບອົງກອນອື່ນໆເຂົາເນາະ ໃນບໍລິສັດອື່ນໆວ່າຊະ ມັນມີຄວາມແຕກຕ່າງກັນແນວໃດເນາະ ແລ້ວມັນມີສະເໜ່ຈັ່ງໃດເນາະ. ເຮົາກໍຊິຄ່ອຍສອບຖາມກັນເລື້ອຍໆເນາະ. ມີແຕ່ຊິໄດ້ຖາມທາງອາຈານ ທ່ານ ຜອ ເພິ່ນເນາະ ຜອ ສັນຕິສຸກເພິ່ນເນາະ ຜອ ທາງບໍລິສັດເຮົານີ້ ໃຫ້ຄວາມຄິດເຫັນເນາະ ຕື່ມກ່ຽວກັບການເຮັດທຸລະກິດເນາະ ຢູ່ທີ່ພລາສໂກເຮົານີ້ເນາະ ກັບບໍລິສັດອື່ນໆເຂົາເນາະ ມັນມີຄວາມແຕກຕ່າງກັນ ມີຄວາມຫຼາກຫຼາຍຈັ່ງໃດ ຈະສາມາດດຶງດູດກັນຈັ່ງໃດເນາະ ເພື່ອວ່າໃຫ້ ເອີ້ນວ່າຜູ້ປະກອບການ ຫຼື ສະມາຊິກຕ່າງໆ ໄດ້ມາເຫັນແລ້ວ ເຂົາຈະມີຄວາມຄິດຫຍັງທີ່ວ່າສາມາດມາຈູນກັນໄດ້ວ່າຊະເນາະ. ໂອເຄເນາະ ກໍຄືສຳລັບຂ້າພະເຈົ້ານີ້ ໃນມຸມມອງທີ່ວ່າເຮົາເບິ່ງເລື່ອງພລາສໂກເຮົາເນາະ ພລາສໂກລາວເຮົານີ້ ກໍຄືເປັນອີກບໍລິສັດໜຶ່ງທີ່ເຮັດທຸລະກິດ ທຸລະກຳຕ່າງໆ ກ່ຽວກັບເລື່ອງສິນຄ້າ ເລື່ອງການບໍລິການຫຍັງຕ່າງໆ. ແຕ່ສິ່ງທີ່ພລາສໂກເຮົາມີ ທີ່ຂ້າພະເຈົ້າມອງເບິ່ງເປັນຈຸດເດັ່ນ ຈຸດດີ ຈຸດສຳຄັນຂອງເຮົາ ກໍຄືເລື່ອງລະບົບ ເລື່ອງວິທີການ. ລະບົບເນາະ. ແມ່ນ ລະບົບມາເປັນອັນດັບໜຶ່ງເລີຍ ທີ່ວ່າເຮັດໃຫ້ເຮົາແບບສາມາດຊຸກຍູ້ສົ່ງເສີມ ຫຼືວ່າສ້າງຜູ້ນຳ ສ້າງສະມາຊິກ ຫຼືວ່າຂາຍສິນຄ້າ. ຕົວດຽວເລີຍ ຄຳວ່າລະບົບ. ອາດຈະເປັນເລື່ອງລະບົບວິທີການຫຍັງຕ່າງໆ ຢ່າງຂອງເຮົາເປັນລະບົບ 3S1P ບໍ ລະບົບ P125 ລະບົບຫຼາຍໆແນວ ກໍຄືເລື່ອງລະບົບ. ແຕ່ວ່າຄັນເວົ້າເລື່ອງສິນຄ້າ ເລື່ອງຕ່າງໆ ຢ່າງແຜນການຕະຫຼາດກໍຄືກັບບ່ອນອື່ນທົ່ວໄປ. ບໍ່ແຕກຕ່າງປານໃດເນາະ. ບໍ່ແຕກຕ່າງເນາະ. ແຕ່ວ່າເລື່ອງລະບົບ ແລ້ວກໍເລື່ອງ ສຳລັບຂ້າພະເຈົ້າເນາະ ອາດຈະເປັນສ່ຳຢ່າງວິໄສທັດຂອງຜູ້ນຳ. ລະບົບທີ່ຖືກຕ້ອງ ວິໄສທັດຖືກຕ້ອງ ຄືທຸກຢ່າງມັນກໍຖືກຕ້ອງໄປນຳກັນເບິດ. ແລ້ວກໍເອີ້ນວ່າຄວາມສອດຄ່ອງເນາະ ວ່າໄດ້ເນາະ. ແມ່ນ ຄວາມສອດຄ່ອງກັບ ໂດຍສະເພາະຄັນພາສໂກລາວ ກໍເຮົາເຮັດລະບົບມັນຖືກຕ້ອງກັບຢູ່ທາງບ້ານເມືອງເຮົາ ບ້ານເມືອງເນາະ ສປປ ລາວ ຕາມເອີ້ນວ່າວັດທະນະທຳຂອງຄົນລາວ ແລ້ວກໍເລື່ອງກ່ຽວກັບກົດໝາຍນິຕິກຳຂອງຄົນລາວເຮົາ ເພາະວ່າກໍຄືຢ່າງທີ່ເຮົາເຮັດມາກໍຄື ທຸກຢ່າງມັນຕ້ອງຖືກຕ້ອງ ຖືກໃຈ ຖືກກົດໝາຍ ຕາມແນວທາງທີ່ທາງພາສໂກລາວເຮົາກຳນົດມາໃຫ້ ແລະ ໂດຍສະເພາະຢ່າງໜຶ່ງກໍຄື ອາດຈະມີຫຼາຍໆຢ່າງທີ່ມັນອັນນັ້ນ ແຕ່ສຳລັບຂ້າພະເຈົ້າໃນນາມຂອງ ຜອ ຂອງບໍລິສັດພາສໂກລາວນີ້ ກໍຄືໃນມຸມມອງທີ່ເປັນວິໄສທັດແບບນີ້ເນາະ ແຕ່ກໍມີຫຼາຍໆເດັ່ນເນາະ ຈະໃຫ້ທາງຄະນະບໍລິຫານເຮົາເພິ່ນອະທິບາຍໃຫ້ຕື່ມ ເປັນແບບນັ້ນ ເນາະ. ກໍທີ່ຈິງເອົາງ່າຍເນາະ ຄັນວ່າເລື່ອງລະບົບເນາະ ເຂົ້າໃຈວ່າທຸກບໍລິສັດເນາະ ແລ້ວເນາະ ທີ່ເຮົາມຸມມອງມາເຫັນນຳກັນເນາະ ທຸກບໍລິສັດ ເຊິ່ງວ່າຂ້າພະເຈົ້າກໍມາຍ້ອນຍົກໃຫ້ເຫັນວ່າ ທຸກບໍລິສັດທີ່ມີເນາະ ອາດຊິເປັນບໍລິສັດ ກ ບໍລິສັດ ຂ ບໍລິສັດ ງ ບໍ ຕ່າງໆທີ່ມີວ່າຊະ ເຂົາກໍໜ້າຈະມີ ລ້ວນແລ້ວແຕ່ມີລະບົບທີ່ຮອງຮັບວ່າຊະເນາະ. ຕ່າງແຕ່ວ່າມັນມີຈຸດເດັ່ນທີ່ແຕກຕ່າງໃນພາສໂກເຮົານີ້ເນາະ ວ່າມັນເປັນການດຶງດູດແນວໃດທີ່ສາມາດເຮັດໃຫ້ຄວາມໝັ້ນຄົງໄດ້ນີ້ນະ ອາຈານຢາກຖາມໃນຂໍ້ນີ້ນະ. ຈາກປະສົບການຂອງຂ້າພະເຈົ້າເນາະ ທີ່ເຮັດວຽກຢູ່ໃນບໍລິສັດມາ ກໍຄືວ່າ 10 ກວ່າປີເນາະ ກໍຄືເຮົາກໍເຫັນຫຼາຍໆບໍລິສັດ ຫຼາຍໆກໍມີຈຸດເດັ່ນຈຸດດີແຕກຕ່າງກັນໄປ ແຕ່ກໍຄືຢ່າລືມວ່າການເຮັດທຸລະກິດກໍຄື ມັນຕ້ອງເອົາເລື່ອງຂອງດ້ານທີ່ມັນຖືກຕ້ອງກັບບ້ານເມືອງເປັນຫຼັກ ມັນຈັ່ງຊິຍາວນານ ໂດຍສະເພາະຢູ່ທີ່ທາງປະເທດລາວເຮົາ ທຸກທ່ານກໍຕ້ອງຄຳນຶງເຖິງວ່າມັນຕ້ອງເປັນໄປຕາມແບບແຜນການຊີ້ນຳຕ່າງໆ ເພື່ອວ່າໃຫ້ມັນເກີດຜົນປະໂຫຍດຕາມນິຕິກຳ ຕາມກົດໝາຍ ຕາມການນຳ ບໍ່ແມ່ນແຕ່ທາງເອກະຊົນ ຫຼືວ່າທາງພາກ ມັນຈະມີຂອບເຂດເນາະ ມີຂອບເຂດເຂົ້າມາ. ແມ່ນ ແລ້ວກໍເຮົາເນັ້ນກັນແບບວ່າ ໃຫ້ມັນຢູ່ໃນບົນພື້ນຖານຫັ້ນນະເນາະ ດຽວລົງເລິກລາຍລະອຽດກັນໃນແນວນັ້ນຕື່ມ ແຕ່ວ່າຕອນນີ້ກໍຄືເອົາບົນພື້ນຖານ ກໍຄືລະບົບຂອງເຮົາ ເຊື່ອຢູ່ແລ້ວວ່າທຸກບໍລິສັດທຸກບ່ອນຈະມີລະບົບວິທີການຫຍັງຕ່າງໆກັນ ແຕ່ຖາມວ່າມັນຊັດເຈນແລ້ວບໍ່ ມັນຖືກຕ້ອງສ່ຳໃດແລ້ວບໍ່ ກ່ຽວກັບການຊິເວົ້າລົງເລິກກັນໄປອີກ ແຕ່ວ່າຂອງໃນພາສໂກເຮົານີ້ກໍຄື ບໍ່ວ່າແຕ່ 100% ເນາະ 200 300 ເປັນ 1000% ກໍທະວີຄູນຂຶ້ນໄປ. ຖືວ່າຮອງຮັບໄດ້ເນາະ. ແມ່ນ ຮອງຮັບເລີຍ. ນີ້ຄືທາງ ຜອ ເພິ່ນກະໃຫ້ຂໍ້ຄິດວ່າຊະເນາະ ໃນການເຮັດທຸລະກິດທີ່ພາສໂກກັບບໍລິສັດ ກ ບໍລິສັດ ຂ ເນາະ ທີ່ວ່າມີຫຼາຍຂອບເຂດວ່າຊະເນາະ ແຕ່ວ່າຄວາມແຕກຕ່າງມັນກໍມີຫຼາກຫຼາຍເນາະ ໂຕນີ້ກໍຟັງເພື່ອເປັນແນວທາງເດີ ທິດທາງຕ່າງໆ ເພື່ອເຮົາເອົາໄປຕໍ່ຍອດຫັ້ນເນາະ. ຈຶ່ງຈະວ່າຢາກໃຫ້ທຸກຄົນທີ່ຟັງເນາະ ທຸກຄົນທີ່ຟັງເນາະ ວ່າມັນເປັນໃນຮູບແບບໃດຈັ່ງໃດຫັ້ນເນາະ ແຕ່ວ່າຢາກໃຫ້ທຸກທ່ານເນາະ ກໍພິຈາລະນານຳກັນເນາະ ໃນການສື່ສານຂອງບັນດາອາຈານເພິ່ນເນາະ ອາຈານເພິ່ນທີ່ມີການຮັບເລື່ອງລາວ ເອົາຂໍ້ມູນຄວາມຮູ້ນີ້ມາສົ່ງຕໍ່ໃຫ້ເຮົາໄດ້ເຫັນວ່າມັນເປັນຈັ່ງໃດ ແນວທາງຈັ່ງໃດຈັ່ງຊີ້ເນາະ. ນີ້ແທ້ທາງ ຜອ ເພິ່ນກໍໄດ້ໃຫ້ທິດມາລັກສະນະຈັ່ງຊັ້ນເນາະ ຊຶ່ງຂ້າພະເຈົ້າກໍຮັບຟັງ ກະມີເຫດໄດ້ຜົນ ແຕ່ວ່າມັນໜ້າຈະໄປກັນໄດ້ຢູ່ເນາະ ວ່າຊະເນາະ ອາຈານເນາະ. ດຽວມາຖາມທາງ ຜອ ຝ່າຍການຕະຫຼາດເພິ່ນອີກເທື່ອໜຶ່ງເນາະ ວ່າມັນໃນຮູບແບບຂອງພາສໂກເຮົານີ້ເນາະ ຄືທາງອາຈານເນາະ ອາຈານເນາະ ທີ່ວ່າເຫັນບໍລິສັດອື່ນໆເນາະ ບໍລິສັດອື່ນໆທີ່ມີໃນ ສປປ ລາວເຮົານີ້ແຫຼະ ເອົາ ສປປ ລາວເຮົາເນາະ ວ່າການນຳໃຊ້ສິນຄ້າຕອບໂຈດຫຼືບໍ່ຕອບໂຈດແນວໃດ ໂຕນີ້ມັນເປັນຕົວວັດໄດ້ບໍ່ ທີ່ວ່າມັນເຮັດທຸລະກິດນີ້ຕ້ອງສຳເລັດ ຫຼືຕ້ອງມີລະບົບບໍ່ຈຶ່ງສຳເລັດ ຫຍັງຕ່າງໆ ອາຈານ? ຈິງໆແລ້ວເນາະ ທຸລະກິດໂຕນີ້ເນາະ ທຸລະກິດໂຕນີ້ນະ ຈິງໆແລ້ວມັນ ທຸກບໍລິສັດເຂົາກໍມີລະບົບຂອງເຂົາຄືກັນນະຄັບ ເຂົາກໍມີລະບົບຂອງເຂົາໃນການເຮັດວຽກ ກໍບໍ່ໄດ້ວ່າຂອງຜູ້ໃດດີບໍ່ດີດອກເນາະ ແຕ່ວ່າມັນກໍເປັນລະບົບ ທຸກບໍລິສັດກໍຕ້ອງມີລະບົບຮອງຮັບ ແຕ່ວ່າຂອງບໍລິສັດພາສໂກລາວນີ້ ບໍ່ວ່າລະບົບຂອງເຮົາມັນອາດຊິແຕກຕ່າງອອກໄປຈາກຂອງຜູ້ອື່ນ ເນື່ອງຈາກວ່າທ່ານປະທານເພິ່ນໄດ້ວາງລະບົບຂອງເພິ່ນໄວ້ຫຼາຍຮູບແບບ ແລ້ວກໍໃນການເຮັດວຽກກໍຫຼາຍຮູບແບບ ເພື່ອຮອງຮັບ ບໍ່ວ່າຊິເປັນສະມາຊິກ ຫຼືວ່າຄະນະບໍລິຫານຕ່າງໆນະຄັບ ທີ່ຊິລົງເຮັດວຽກຕົງນີ້ ມັນຊິມີລະບົບໃນການເຮັດໃຫ້ເຮົາຍ່າງໄປໄດ້ຕາມຮີດຕາມຄອງນັ້ນແຫຼະນະຄັບ ບໍ່ວ່າຊິເປັນທາງດ້ານກົດໝາຍ ບໍ່ວ່າຊິເປັນທາງດ້ານຖືກໃຈ ບໍ່ທັງດ້ານຫຍັງຕ່າງໆນະຄັບ ມັນເປັນລະບົບທີ່ເພິ່ນວາງເອົາໄວ້ ແລ້ວກໍສ່ວນລະບົບດີ ແຕ່ວ່າ ຄັນສິນຄ້າບໍ່ຕອບໂຈດກໍຄືກັນອີກ ກໍໄປຍາກເນາະ ກໍໄປຍາກຄັບ ເນາະ ມັນຕ້ອງສອດຄ່ອງກັນລະຫວ່າງລະບົບນະຄັບ ແລ້ວກໍສິນຄ້າເນາະ ນະຄັບ ກັບບໍລິສັດທີ່ເປີດຂຶ້ນມານະ ວ່າບໍລິສັດທີ່ເປີດຂຶ້ນມາເປັນບໍລິສັດແບບຈັ່ງໃດ ເອົາປຽບສະມາຊິກບໍ່ ຫຼືວ່າເອົາປຽບຜູ້ເຮັດວຽກບໍ່ນັ້ນນະ. ແຕ່ວ່າລະບົບຂອງພາສໂກລາວເປັນລະບົບທີ່ບໍ່ເອົາປຽບນະ ເປັນລະບົບທີ່ບອກໄດ້ເລີຍວ່າຂາວສະອາດເລີຍ ເປັນລະບົບທີ່ຖືວ່າຊ່ອຍເຫຼືອ ບໍ່ວ່າຊິເປັນຜູ້ຊື້ ຜູ້ຂາຍ ຜູ້ຂະຫຍາຍ ຫຼືວ່າຜູ້ຢາກເຮັດທຸລະກິດຈິງໆນະຄັບ. ສະແດງວ່າ ຖືວ່າຂອບເຂດທີ່ວ່າຂຽນວາງແລ້ວເນາະອາຈານເນາະ. ແມ່ນຄັບ ຂຽນວາງແລ້ວວ່າຕ້ອງໄປລັກສະນະນີ້ ຈຶ່ງສາມາດ ແມ່ນ ເຮັດໃຫ້ສະມາຊິກ ຫຼືຜູ້ນຳເຮົາໄດ້ເຫັນວ່າແນວທາງໃນການໄປໂດຍທີ່ວ່າບໍ່ຕ້ອງລັງເລໃຈ ເນາະ ບໍ່ຕ້ອງລັງເລໃຈ. ບາດນີ້ສິນຄ້າຂອງເຮົານີ້ຕອບໂຈດເລີຍຄັບ ສິນຄ້າຂອງບໍລິສັດພາສໂກລາວເຮົານີ້ຕອບໂຈດພີ່ນ້ອງປະຊາຊົນເລີຍ ເພາະວ່າສາມາດຈັບຕ້ອງໄດ້ ລາຄາບໍ່ສູງຈົນເກີນໄປ. ຍິ່ງຖ້າເປັນສິນຄ້າກະເສດຕອນນີ້ ບອກໄດ້ເລີຍວ່າຂອງເກົ້າກະເສດນາໂນດັງແຮງ ດັງຫຼາຍ ກຳລັງທີ່ວ່າຮູ້ທົ່ວເຖິງວ່າ ແມ່ນ ຮູ້ທົ່ວເຖິງເລີຍຕອນນີ້. ແລ້ວກະພີ່ນ້ອງເຮົາກະຜູ້ຢາກໄດ້ ຜູ້ກຳລັງຊິລົງພື້ນ ຊິລົງເຮັດໄຮ່ໄຖນາ ຫຼືວ່າຊິເຮັດສວນອີ່ຫຍັງຕ່າງໆ ຕ້ອງມາຈອງຄັບ ເຂົາຊິມາຈອງ ເຂົາຊິມາຈອງກ່ອນເລີຍ. ເຂົາຊິມາຈອງເອົາກ່ອນ. ສິນຄ້າມັນກໍເລີຍເປັນໂຕສຳຄັນໂຕໜຶ່ງນະຄັບ ທີ່ຊິຍ່າງຕາມກັບລະບົບຂອງເຮົາວາງເອົາໄວ້ຄັບ ເປັນສິນຄ້າທີ່ຖືວ່າໃຊ້ໄດ້ເລີຍແຫຼະນະຄັບ. ພີ່ນ້ອງປະຊາຊົນເຮົາຍອມຮັບເລື່ອງສິນຄ້າຂອງເຮົານຳນະຄັບ ເພາະວ່າຫຼາຍໆບໍລິສັດ ບາງບໍລິສັດອາດຊິລະບົບດີ ນະໂຍບາຍດີ ແຕ່ວ່າສິນຄ້າອາດຊິບໍ່ຕອບໂຈດນະ ສິນຄ້າມັນອາດຊິໄປບໍ່ໄດ້ ບໍ່ວ່າຊິເປັນເລື່ອງລາຄາສູງ ຫຼືວ່າພີ່ນ້ອງປະຊາຊົນເອົາໄປໃຊ້ແລ້ວມັນບໍ່ໄດ້ຕາມທີ່ເຂົາຢາກໄດ້ເນາະ ທີ່ເຮັດໃຫ້ເຂົາມີຄວາມລັງເລວ່າຊະ. ແມ່ນຄັບ ເຮັດໃຫ້ເຂົາລັງເລ. ບາງຄົນໃຊ້ໄປແລ້ວ ມັນກະທີ່ວ່າມີຊື່ສຽງ ບໍລິສັດມີຊື່ສຽງ ແຕ່ວ່າການນຳໃຊ້ໄປແລ້ວ ມັນບໍ່ສາມາດສົ່ງຕໍ່ຈາກຜູ້ທີ່ ແມ່ນ ມັນບໍ່ສາມາດສົ່ງຕໍ່ໄດ້. ກໍເປັນ ມັນກໍເລີຍກາຍເປັນວ່າລະບົບຈະດີ ແຕ່ວ່າສິນຄ້າມັນຕໍ່ບໍ່ໄດ້. ຜູ້ເຮັດວຽກ ຫຼືວ່າສະມາຊິກກໍອາດຊິຕ້ອງອັນນີ້ໄປນະ ລັງເລໄປວ່າ ບໍ່ອັນນີ້ແລ້ວ. ແຕ່ວ່າຂອງພາສໂກລາວເຮົາມັນຕອບໂຈດ ບໍ່ວ່າຊິເປັນເລື່ອງແຜນຮັບລາຍໄດ້ຕ່າງໆ ຫຼືວ່າສິນຄ້າ ແລ້ວກໍລະບົບໃນການພາເຮັດວຽກນະຄັບ ໃນການເດີນເຮັດວຽກ. ລະບົບຂອງເຮົາເປັນລະບົບຊ່ອຍເຫຼືອສະມາຊິກ ບໍ່ແມ່ນລະບົບໃຫ້ສະມາຊິກໄປເຮັດເອງນະ. ບໍລິສັດເດ້ ຄຽງຄູ່ກັນໄປຄືຄວາມໝັ້ນຄົງລະຫວ່າງຜູ້ບໍລິໂພກເນາະ ຜູ້ບໍລິໂພກ ແລ້ວກໍບັນດາຜູ້ນຳຕ່າງໆ ແມ່ນບໍ່ ແມ່ນ ອາຈານເນາະ ທີ່ວ່າຊິເຮັດໃຫ້ອົງກອນເຕີບໂຕໄດ້ ກໍຕ້ອງຄຽງຄູ່ກັນໄປໄດ້. ແມ່ນ ຕ້ອງຄຽງຄູ່ກັນ. ຖ້າມີແຕ່ໜຶ່ງໂຕປັບ ເບື້ອງໜຶ່ງບໍ່ໂຕ ກໍຄືວ່າມີຈຸດສ່ຽງລະ. ແມ່ນ ຈຸດສ່ຽງ. ບໍລິສັດຈະເລີນກ້າວໜ້າ ໂອ້ ດີຄັກ ແຕ່ວ່າສິນຄ້າໃຊ້ເທື່ອດຽວແລ້ວກໍແກ່ງຫົວ ແລ້ວກໍ ແກ່ງຫົວ ໄປຕໍ່ຍາກເນາະ ໄປຕໍ່ຍາກ. ແຕ່ຖ້າວ່າສິນຄ້າ ໂອ້ ສິນຄ້າດີເນາະອາຈານເນາະ ສິນຄ້າ ໂອ້ ດີຄັກ ແຕ່ວ່າລະບົບເຂົາວ່າເປັນຕົວເຮັດໃຫ້ເຂົາຂຶ້ນລົບໄດ້ ເຂົາກໍຂຶ້ນຕໍ່ໄປບໍ່ໄດ້ ເປັນລັກສະນະເນາະ. ຕອນນີ້ສະມາຊິກເຮົາກໍຍັງເລີ່ມເຂົ້າໃຈເລື່ອງໂຕນີ້ແລ້ວນະຄັບ ເລີ່ມເຂົ້າໃຈເລື່ອງໂຕນີ້ແລ້ວ ກໍຕອນນີ້ສິນຄ້າເຮົາຫຼາຍໆສະມາຊິກທີ່ໄປລົງພື້ນທີ່ ກໍຕອບຮັບກັບມາວ່າ ພີ່ນ້ອງເຮົາພໍໃຈກ່ຽວກັບເລື່ອງຜະລິດຕະພັນຂອງເຮົານະ. ແມ່ນ ຜະລິດຕະພັນຂອງເຮົາພໍໃຈ ແລ້ວກໍມີການບອກຕໍ່ອີກຕ່າງຫາກນະຄັບ ເຂົາກໍບອກຕໍ່ ບອກຕໍ່ກັນໄປນະຄັບ. ທີ່ຈິງມັນເປັນພື້ນຖານເດີອາຈານເນາະ ພື້ນຖານແນວໃດ ພື້ນຖານແບບວ່າໄດ້ສິນຄ້າໄປ ແລ້ວກະເຂົາມີຄວາມພູມໃຈເນາະ ແມ່ນ ໃນການນຳໃຊ້ ໃນການຕອບໂຈດ ນີ້ຄືໜ້າຈະເປັນກະບອກສຽງໜຶ່ງ ແມ່ນ ທີ່ເຮັດໃຫ້ການເຕີບໂຕຂອງບໍລິສັດໃດໜຶ່ງວ່າຊະ ບໍ່ວ່າແຕ່ຂອງໃຜດອກວ່າຊະ ບໍລິສັດໃດໜຶ່ງທີ່ມັນສາມາດສົ່ງຕໍ່ກັນໄດ້ສອງສ່ວນນີ້ ມັນຖືວ່າໄປສະໝຸດໄດ້ເນາະອາຈານເນາະ. ລະບົບຂອງບໍລິສັດອື່ນໆນີ້ກໍອາດຊິດີຄືກັນນະ ພຽງແຕ່ແຄ່ວ່າອາດຊິບໍ່ທັນມີຮູບແບບໃນການໃຫ້ສະມາຊິກເຮັດແບບຈັ່ງໃດ ຫຼືວ່າສະມາຊິກເຂົາຕ້ອງການຈັ່ງໃດນະ. ຮູບປະທຳ. ແມ່ນຄັບ ເພາະວ່າຕອນນີ້ລະບົບຂອງພາສໂກລາວເຮົານີ້ ບໍ່ວ່າຊິຊ່ອຍສະມາຊິກແລ້ວ ຍັງສະໜັບສະໜູນນະຄັບ ສະໜັບສະໜູນກ່ຽວກັບເລື່ອງລາຍໄດ້ຕ່າງໆ ທີ່ຜູ້ທີ່ມີຄວາມຮູ້ຄວາມສາມາດທີ່ຊິລົງໄປເຮັດກັບປະຊາຊົນ ຫຼືວ່າຊິລົງພື້ນທີ່ໄປກັບປະຊາຊົນ ບໍລິສັດເຮົາຍັງມີການສະໜັບສະໜູນນະຄັບ ວ່າທ່ານຕ້ອງເຮັດຈັ່ງໃດແບບໃດ ໄປຫາຜູ້ໃດນະຄັບ ບໍລິສັດຊິເອົາເອກະສານໄປສົ່ງໃຫ້ຜູ້ໃດ ບໍລິສັດຊິເຮັດໃຫ້ເບິດເລີຍນະ ບໍລິສັດຊິຈັດການໃຫ້ເອງເລີຍ ເພື່ອຄວາມສະບາຍໃຈ ເພື່ອຄວາມສະບາຍໃຈ. ເພາະວ່າເອົາງ່າຍຄືບັນດາສະມາຊິກບາງທ່ານເນາະ ອາດຈະ ເຂົາອາດບໍ່ທັນໄດ້ຮູ້ໃນຈຸດນັ້ນວ່າຊັ້ນ ແມ່ນ ແຕ່ວ່າເຮົາຕ້ອງໄປຊ່ວຍເນາະ ໄປຊ່ວຍໃນການຍື່ນເອກະສານ ໃນການລົງວຽກ ໃນການແນະນຳທີ່ຖືກຕ້ອງນະອາຈານເນາະ. ເພາະວ່າເຮົາເຫັນຫຼາກຫຼາຍທີ່ອົງກອນອື່ນໆທີ່ມີເນາະ ກໍດ້ວຍຄວາມວ່າ ຖ້າຈັກແລ້ວກໍໄປເຮັດເອງຈັ່ງຊີ້ ມັນກໍມີບັນຫາເກີດຂຶ້ນ. ແມ່ນ ມັນຊິມີບັນຫາເກີດ. ແຕ່ວ່າທີ່ພັດໂກລາວເຮົາກໍຄື ມັນສາມາດ ເອີ້ນວ່າຊ່ວຍໃນທຸກຂະບວນການຂອງການເຮັດທຸລະກິດຕົວນີ້ເນາະ ອາຈານເນາະ. ເພາະວ່າລະບົບຂອງເຮົາ ເຮົາຊິເນັ້ນເລື່ອງກົດໝາຍຂອງທາງລາວເຮົາເນາະ ເນັ້ນເລື່ອງກົດໝາຍ. ເຮົາຕ້ອງເຮັດໃຫ້ມັນຖືກກົດໝາຍນະ ເຮັດໃຫ້ມັນຖືກຕ້ອງ ຈັ່ງວ່າເວລາສະມາຊິກເຮົາລົງພື້ນທີ່ ມັນກໍຊິບໍ່ຕ້ອງມີບັນຫານັ້ນນະ. ເພາະວ່າບໍ່ວ່າຊິເປັນລົງໄປຫາບ້ານ ລົງໄປຫາເມືອງຕ່າງໆນະ ມັນຊິຊ່ອຍເຫຼືອ ບໍລິສັດເຮົາຊິຊ່ອຍເຫຼືອຕົງນີ້. ເອກະສານເຮົາຊິຕຽມອີ່ຫຍັງໃຫ້ ແລ້ວກໍຊິມີຜູ້ໄປເດີນເອກະສານໃຫ້ ແລ້ວເມື່ອເສັດແລ້ວ ເຮົາກໍຊິມາແຈ້ງສະມາຊິກຜູ້ຊິລົງພື້ນທີ່ວ່າ ເຮົາສາມາດຊິໄປລົງພື້ນທີ່ໄປຫາຜູ້ໃດ ໄປຈັ່ງໃດ ນາຍບ້ານເພິ່ນຊິວ່າຈັ່ງໃດນັ້ນແຫຼະ. ມັນຊິເປັນໄປໃນຮູບແບບແບບນີ້. ຈຸດນີ້ເນາະ ກໍເປັນຈຸດເດັ່ນໜຶ່ງເນາະ. ແມ່ນ ເປັນຈຸດເດັ່ນອີກຈຸດໜຶ່ງເລີຍ. ເປັນຄ້າຍໆຄືຄວາມແຕກຕ່າງແບບໜຶ່ງເນາະ. ແມ່ນ. ລະຫວ່າງບໍລິສັດອື່ນໆກັບບໍລິສັດພັດໂກລາວເນາະ ມັນເປັນຈຸດທີ່ເຮົາມອງເຫັນແລ້ວ ທີ່ມັນສາມາດສົ່ງຕໍ່ແບບບໍ່ມີຄວາມກັງວົນໃຈເນາະ. ແລ້ວໃນວ່າ ໝ່ອງທີ່ເຮົາໄປລົງທຸກໝ່ອງ ເຂົາກໍຊິເວົ້າຕໍ່ໆກັນວ່າ ນີ້ ບໍລິສັດຂອງພັດສະໂກລາວນີ້ ມາຖືກຕ້ອງ ແລ້ວກໍມາດີນະຄັບ ແລ້ວກໍມີການສົ່ງນັກວິຊາການລົງມາເພື່ອໃຫ້ຄວາມຮູ້ກ່ຽວກັບການກະເສດຕ່າງໆນະຄັບ. ບໍ່ແມ່ນວ່າເຮົາໄປຂາຍຢ່າງດຽວນະ ເຮົາໄປໃຫ້ຄວາມຮູ້ກ່ຽວກັບເລື່ອງດ້ານການກະເສດ ວ່າເຮັດກະເສດແບບໃດ ໃສ່ປຸ໋ຍ ເຮົາວິທີໃສ່ປຸ໋ຍໃສ່ຈັ່ງໃດນະຄັບ ເພື່ອໃຫ້ພີ່ນ້ອງເຮົາໄດ້ເຂົ້າໃຈວິທີການໃຊ້ ແລ້ວມັນຈັ່ງຊິເກີດຜົນຕາມຜົນຜະລິດທີ່ທ່ານຊິໄດ້ຫຼາຍຂຶ້ນຈັ່ງໃດ ແບບໃດນັ້ນນະ. ເຮົາລົງໄປອະທິບາຍຕົງນີ້ໃຫ້ຟັງກ່ອນ ກ່ອນທີ່ພີ່ນ້ອງຊິຊື້ປຸ໋ຍເຮົາ ຫຼືໃຊ້ປຸ໋ຍເຮົາຫັ້ນນະ. ບໍ່ແມ່ນວ່າໄປຂາຍໂລດຫັ້ນນະ ເຮົາຕ້ອງໄປໃຫ້ຄວາມຮູ້ເຂົາກ່ອນ. ເປັນຈຸດເດັ່ນອີກຈຸດໜຶ່ງ ເປັນຈຸດເດັ່ນ ທີ່ວ່າຂາຍຄວາມຮູ້ກ່ອນຂາຍສິນຄ້າ. ແມ່ນ. ເນາະ ເພາະວ່າມັນເປັນການສົ່ງຕໍ່ເລື່ອງຄວາມຮູ້ກ່ອນ ໄປແບບວ່າບໍ່ຈຳເປັນຕ້ອງໄປຂາຍສິນຄ້າ. ແມ່ນ. ແຕ່ເຮົາໄປຂາຍ ເຮົາໄປວິໄສທັດ ເຮົາໄປຂາຍວິໄສທັດກ່ອນ ຂາຍຄວາມຮູ້ກ່ອນ ໃຫ້ພີ່ນ້ອງເຮົາໄດ້ເຂົ້າໃຈ. ມັນເປັນຈຸດທີ່ເອີ້ນວ່າໃຫ້ຄາຍຄວາມກັງວົນເບື້ອງພາກລັດເພິ່ນກໍບໍ່ແມ່ນເນາະ ມັນຄຽງຄູ່ເນາະ. ນີ້ເນາະ ກໍຄືທາງທ່ານອາຈານທະນານັນເນາະ ຢຽບດຳເນາະ ທີ່ເພິ່ນໄດ້ກະໄດ້ໃຫ້ຄວາມຄິດຄວາມເຫັນເນາະ ໃນດ້ານທຸລະກິດຄວາມແຕກຕ່າງກັນ ໃຫ້ເຫັນວ່າຊະເນາະ ລະຫວ່າງສ່ວນຂອງບໍລິສັດອື່ນໆເນາະ ຊິເປັນ ກຂ ຄງ ກໍແລ້ວແຕ່ໄປເນາະ ແຕ່ວ່າຂອງພັດໂກລາວມັນເປັນລັກສະນະຊັ້ນທີ່ເພິ່ນໄດ້ໃຫ້ຄວາມຄິດຄວາມເຫັນໄປເນາະ. ດຽວຊິຖາມທາງອີກອາຈານໜຶ່ງເພິ່ນເນາະວ່າ ໃນຮູບແບບຂອງບໍລິສັດເນາະ ທີ່ຄວາມແຕກຕ່າງວ່າຊະເນາະ ຄືຫຼາຍໆຈຸດ ຫຼາຍໆບ່ອນທີ່ທາງສະມາຊິກຂອງອາຈານເນາະ ອາຈານພວງແກ້ວເພິ່ນເນາະ ທີ່ວ່າໄດ້ພາທີມງານລົງໄປບໍ່ ຫຼືວ່າມີສະມາຊິກທີ່ພາກັນເຮັດກິດຈະກຳຕ່າງໆເກີດຂຶ້ນເນາະ ຊິຖາມຄືນວ່າຄວາມແຕກຕ່າງເນາະ ຂອງຕົວສິນຄ້າເນາະ ຕົວສິນຄ້າທີ່ລົງໄປພື້ນຖານແລ້ວເນາະ ທີ່ທາງອາຈານໄດ້ເຫັນເນາະ ວ່າມັນຄວາມແຕກຕ່າງລະຫວ່າງສິນຄ້າເຮົາກັບສິນຄ້າພາກສ່ວນອື່ນ ຄືບໍລິສັດ ກຂ ຄງ ມັນແຕກຕ່າງກັນແນວໃດກັບພັດໂກລາວ? ເຮົາຢາກຖາມຄືນຕົວສິນຄ້າອາຈານ ເນາະ. ອັນນີ້ໃນມຸມມອງຂອງຂ້າພະເຈົ້າເອງ ທີ່ວ່າເຮົາຢູ່ໃນວົງການຂອງທຸລະກິດເນາະ. ເຈົ້າ. ເຮົາຢູ່ໃນວົງການຂອງທຸລະກິດຢູ່ຕາມປະເພດສິນຄ້າເນາະ ສິນຄ້າຂອງພັດໂກລາວເນາະ ມີການຕອບໂຈດ ບໍ່ວ່າຊິເປັນທາງດ້ານກະສິກຳບໍ່ ຫຼືວ່າເປັນທາງດ້ານສຸຂະພາບນີ້ນະ ມັນກໍມີຄວາມໂດດເດັ່ນຢູ່ບ່ອນວ່າ ໜຶ່ງໄດ້ມາແລ້ວ ພໍ່ແມ່ປະຊາຊົນຖືກໃຈເນາະ ຖືກໃຈ. ບາດນີ້ສິນຄ້າເຮົາກໍນຳເຂົ້າຖືກຕ້ອງ ຖືກໃຈ ຖືກກົດໝາຍກັບບ້ານເຮົາ ພໍ່ແມ່ປະຊາຊົນກໍໃຫ້ຄວາມເຫັນດີເຫັນຊອບຂອງໂຕນີ້ນະ. ຄວາມໝັ້ນໃຈສູງ ວ່າ ມັນມີຄວາມໝັ້ນໃຈສູງ ທີ່ຊິນຳໃຊ້ຜະລິດຕະພັນອີ່ຫຍັງຕ່າງໆ. ບາດນີ້ນັກວິຊາການຄືພວກເຮົາລົງຈັ່ງຊີ້ ເຮົາກໍໃຫ້ຄວາມຮູ້ ໃຫ້ຄວາມຮູ້ກັບພໍ່ແມ່ປະຊາຊົນ ແຕ່ວ່າມັນກໍມີການວ່າ ເຮົາກໍຂາຍສິນຄ້າຮູບແບບນີ້ ມັນເປັນທາງດ້ານກະສິກຳ ພໍ່ແມ່ປະຊາຊົນເຂົາກໍໃຫ້ຄວາມສົນໃຈວ່າ ຂອງເຂົານີ້ດີອີ່ຫຼີ ແຕ່ວ່າຄັນບໍ່ດີຈິງ ມັນກໍຜ່ານກົດໝາຍບ້ານເຮົາບໍ່ໄດ້. ແມ່ນໆ ມັນ ເປັນການຕົວະຍົວະຫຼອກລວງອີ່ຫຍັງຕ່າງໆຫັ້ນນະ. ບາດນີ້ສິນຄ້າຕົວອື່ນເນາະ ບໍ່ວ່າຊິເປັນກາເຟ ບໍ່ວ່າຊິເປັນອາຫານເສີມອີ່ຫຍັງຕ່າງໆ ມັນກໍຕອບໂຈດໃຫ້ກັບຮ່າງກາຍ ໃຫ້ກັບສຸຂະພາບຂອງພໍ່ແມ່ປະຊາຊົນ ພາຍຫຼັງທີ່ໄດ້ບໍລິໂພກແລ້ວວ່າ. ເຈົ້າ ເຈົ້າ. ພາຍຫຼັງໄດ້ລູກຄ້າເກົ່າ ລູກຄ້າເກົ່າເຂົາກໍມາຊື້ຊ້ຳນະ ບໍ່ແມ່ນຂາຍໜ້ອຍປານໃດເດ້ ກໍຂາຍສົມຄວນເຕີບເນາະ. ອໍ ແຕ່ວ່າ ອາຈານ ຄືມື້ນີ້ ຄືອາຈານບອກວ່າມີລູກຄ້າເກົ່າເຂົ້າມາ ເພິ່ນສັ່ງອໍເດີ ເພິ່ນບໍລິໂພກກາເຟ ກາເຟໄວ້ເດ້ ບໍລິໂພກກາເຟ ເພາະວ່າສຸຂະພາບດີ. ເພິ່ນເປັນທຸລະກິດນຳບໍ່ ຂອງບໍລິສັດເຮົາ? ບໍ່ແມ່ນ. ອໍ ເປັນລູກຄ້າປະຈຳ. ລູກຄ້າປະຈຳ. ແມ່ນ. ໂອ້ ຊື້ຊ້ຳມາ ຊື້ຊ້ຳ ເປັນລູກຄ້າປະຈຳນະ. ແຕ່ວ່າເຮົາ ເບື້ອງຕົ້ນເຮົາກໍໃຫ້ໂອກາດ ເປີດໂອກາດວ່າ ລອງກິນລອງໃຊ້ໄປກ່ອນ ຄັນດີກໍຕໍ່ຍອດ ຄັນບໍ່ດີເຮົາກໍຈົບກັນ ເພາະວ່າເຮົາບໍ່ໄດ້ຜູກພັນອີ່ຫຍັງຕ່າງໆກັບເຂົາຫັ້ນນະ. ບາດນີ້ກໍເຂົາກໍຊິດີຕົວະ ເຂົາຈັ່ງມາຊື້ຊ້ຳເນາະ. ລາວເລີ່ມໃຊ້ໄປນີ້ຈັກເດືອນຈັກປີລະ ເລີ່ມໃຊ້? ເລີ່ມໃຊ້ເນາະ ຍັງນຳມາຊື້ມື້ນີ້ອີກນະ. ເຂົາຊື້ຫັ້ນ ເຂົາຊື້ເປັນແຟຣນໄຊ ເພາະວ່າເຂົາກໍຊື້ປະມານ 4 ເດືອນ 4 ເດືອນສະເພາະເຂົາໃຊ້ໃນຄອບຄົວເຂົາ ເຂົາຕ້ອງກິນກາເຟທຸກມື້ແມ່ນບໍ່? ໂອ້ ແບບກິນຄ້າຍໆ ຈົນສ່ຳວ່າທຸລະກິດຄອບຄົວເລີຍເນາະ. ທຸລະກິດຄອບຄົວ ແທ້ກິນຫັ້ນດ້ວຍ ຮັກສາຮ່າງກາຍ ຮັກສາສຸຂະພາບຕົວເອງ. ເຂົາໄປກິນໂຕອື່ນ ເຂົາກໍຈ່າຍເງິນສ່ຳກັບເຮົາຄືເກົ່ານະ. ແຕ່ວ່າບັດຂອງເຮົາຈຸດເດັ່ນກໍຄືມັນໃຫ້ກັບສຸຂະພາບ. ເຂົາກໍເລີຍວ່າ ໃນມຸມມອງຂອງເຂົາວ່າ ເຮົາກິນໂຕນີ້ນີ້ມັນດີນະ ຄັນມັນດີແລ້ວ ເຂົາສັ່ງຊື້ມື້ນີ້ໜຶ່ງແຟຣນໄຊນີ້ ເຂົາກໍຕ້ອງມີລາຍໄດ້ໄປເປັນອັນຄ່າຕອບແທນຂອງເຂົາອີກນະ ມັນກໍເປັນການເປັນສ່ວນລົດຂອງສິນຄ້ານະ. ໃນມຸມມອງຂອງເຂົາ ເຂົາກໍຊິຄິດແນວນັ້ນ ເຂົາກໍເລີຍວ່າໂອນເງິນມາອີກເນາະ 14,000 ບາດ ມາຊື້ກາເຟເຮົານະ. 14,000 ບາດ. ແມ່ນ. ຈ່າຍເສີຍເນາະ. ຈ່າຍເສີຍ ບໍ່ໄດ້ລົມກັນຍາວນະ ມັນໃຫ້ການຕອບໂຈດ ໃຫ້ການຍອມຮັບວ່າມັນໃຊ້ເຫັນຜົນຊັດເຈນ ເວົ້າຈັ່ງຊີ້ຊະ. ເຈົ້າ. ມັນກໍບໍ່ວ່າຕິພືດທີ່ໄປຕົວະເຮົາເນາະ ຫັ້ນນະ. ມັນບໍ່ມີປາກຕົວະເຮົາ ຕົວະຍາກເລີຍເນາະ ປາກກິນ ຕົວະຍາກນະ. ມັນກໍຕອບໂຈດມາ ກິນປັບມັນກໍສົ່ງຜົນໃຫ້ເຫັນແນວອື່ນເນາະ ເຫັນໂລດ. ພໍ່ແມ່ປະຊາຊົນເຂົາກໍວ່າ ສິນຄ້າເຮົາກໍຖືວ່າ 100 ເປີເຊັນ ແລ້ວລາຄາມັນກໍບໍ່ໄດ້ຖືກເກີນໄປ ກໍບໍ່ໄດ້ແພງເກີນໄປ ພໍ່ແມ່ປະຊາຊົນມີການນຳໃຊ້ໄດ້ນະ. ຢູ່ໃນເກນເນາະ ຢູ່ໃນເກນ ສາມາດ ເອີ້ນວ່າຈັບໄດ້ ໄວ້ໄດ້ ສຳຜັດໄດ້ເນາະ ສຳຜັດໄດ້. ອີກຢ່າງໜຶ່ງມັນກໍເຂົ້າກັນກັບວ່າຄົນບ້ານເຮົາເຂົາໃຊ້ອີ່ຫຍັງຫັ້ນນະ. ມັນກໍເປັນໂຄງສ້າງຂອງທຸລະກິດ ເວົ້າ ແບບເຄີຍຊື້ຢູ່ເນາະ. ຂໍ້ແຕກຕ່າງເນາະ ຂອງເຮົາມັນຈະມີໜຶ່ງແບບ PV ໃຫ້ ສອງແລ້ວເປັນໂປຣໂມຊັນ ທີ່ວ່າເປັນການຫຼຸດລາຄາຈັ່ງຊີ້ນະ. ຄັນລູກຄ້າຊື້ຊ້ຳ ມັນຊິມີໂປຣໂມຊັນໃຫ້ຫຼຸດລາຄາຈັ່ງຊີ້ນະ. ເຂົາກໍຄິດວ່າ ເຮົາຊື້ແລກໆກໍໄດ້ລາຄານີ້ ເຮົາຊື້ຕໍ່ໄປໄດ້ລາຄານີ້ ແຖມໄດ້ໂບນັສພິເສດກັບຄືນນີ້ນະ ເຂົາກໍໃນມຸມມອງຂອງເຂົານະ. ຄວາມໝາຍວ່າຊື້ແລ້ວແມ່ນຢູ່ຂ້ອຍຈ່າຍສ່ຳນີ້ ແຕ່ວ່າຂ້ອຍຍັງສຸຂະພາບຂ້ອຍໄດ້ເນາະ. ແມ່ນ. ແລ້ວຂ້ອຍກໍຍັງໄດ້ເງິນຈາກບໍລິສັດມາຊ່ວຍເຮົາໃນຈຸດນີ້ ມາຊ່ວຍໃນໃນຈຸດນີ້. ຄືທີ່ໄດ້ຍິນເນາະ ໄດ້ຍິນຂ່າວວ່າ ເອົ້າ ທີ່ເຂົາຊື້ກາເຟແທ້ ຄືວ່າທາງບໍລິສັດເນາະ ກໍຄືໄດ້ຍິນວ່າທາງປະທານ ທຸງໄຊ ປີຊາ ເພິ່ນໄດ້ອອກໃນລະບົບໂຄງສ້າງຫຍັງວະ ຊື້ກາເຟກິນເພື່ອສຸຂະພາບ ແຕ່ວ່າໄດ້ໄປຜ່ອນຄາຍແບບປາຕີ້ ຄວາມໝາຍ ຫຼືວ່າໄປທ່ຽວວ່າຕ່າງໆ ຄືນີ້ແມ່ນລະບົບ ມັນເປັນລະບົບນີ້. ແມ່ນ ມັນກໍຍອມຮັບວ່າອັນນີ້ກໍຊົມເຊີຍ ມັນເປັນໂປຣໂມຊັນ ເປັນໂປຣໂມຊັນບໍລິສັດໃຫ້. ປະທານ ທຸງໄຊ ລາວກໍອອກແບບມາວ່າໃຫ້ມັນຕ້ອງເປັນແບບນີ້ ໃຫ້ໂປຣໂມຊັນພໍ່ແມ່ພີ່ນ້ອງເຮົາໜຶ່ງແຫຼະ ມີການທ່ອງທ່ຽວ ມີການປາຕີ້ອີ່ຫຍັງຕ່າງໆ. ອັນນີ້ຄືການເປັນການອອກແບບເພື່ອສະໜອງ ຫຼືວ່າຄືນກຳໄລໃຫ້ລູກຄ້າຈັ່ງຊີ້ນະ. ມັນກໍເປັນລະບົບຂອງປະທານລາວຂຽນອອກແບບມາ. ແຕ່ວ່າພລັສໂກລາວເຮົາມັນເດີນໄດ້ສວຍຢູ່ວ່າມັນມີການຮອງຮັບຢູ່ວ່າມີໂປຣໂມຊັນ ມີການສົ່ງເສີມ ມີການໃຫ້ຮອງຮັບ ໃຫ້ໄດ້ທຸກສະຖານະການ ເວົ້າຈັ່ງຊີ້ຊະ. ຄືເຮົາໄປທ່ຽວມາຫັ້ນແຫຼະ ໄປທ່ຽວຊາຟາຣີເວີລ ແລ້ວກໍໄປທະເລຈັນທະບູລີເນາະ ມື້ກີ້ເນາະ ມື້ກີ້ທີ່ເຮົາໄປມາຫວ່າງວັນທີ 17 ບໍ່ 17 ທີ່ເຮົາໄປມາ ມັນເປັນໂປຣໂມຊັນຂອງບໍລິສັດນະ ຊື້ປຸ໋ຍ 2 ຕັນ ປຸ໋ຍ ໄດ້ໄປທ່ຽວຟຣີໜຶ່ງທີ່ນັ່ງນະຄັບ. ໄປຊື້ໂປຣໂມຊັນໂຕນີ້ລະ ຊິໄດ້ຮ່ວມງານປາຕີ້ ກິດຈະກຳນີ້ເນາະ. ແມ່ນ ໄດ້ສ່ວນລົດແລ້ວຍັງພໍໄດ້ສ່ວນແຖມອີກ. ໂປຣໂມຊັນເຮົາຊິມີທັງແຖມ ແຖມສິນຄ້າໃຫ້ ຢ່າງທ່ານຊື້ກາເຟ 80 ຖົງນີ້ ໜຶ່ງແຟຣນໄຊນີ້ ແລ້ວເຮົາຍັງມີແຖມໃຫ້ອີກເປັນ 100 ລວມແລ້ວເປັນ 105 ຖົງນະ. ເຮົາແຖມໃຫ້ອີກນະ ຫຼາຍເນາະ ຈາກ 80 ແຖມໃຫ້ເປັນອີກ 25 ຖົງ ເປັນ 105 ຖົງ. ແລ້ວຍັງໄດ້ໄປທ່ຽວ ຍັງຊິໄດ້ໄປທ່ຽວງານເວີພີຈີຂອງເຮົາທີ່ຈັງຫວັດອຸບົນ ເປັນອີສານໃຕ້ອີກ ໄປທ່ຽວຟຣີ ໃຫ້ໄປຟຣີເລີຍ. ໂອ້ ໄດ້ໄປ ໄດ້ໄປອີກໜ້ອຍເນາະ ໄດ້ໄປອີກ. ຫຼັງຈາກທ່ຽວອັນນັ້ນຕົງນັ້ນແລ້ວ ຍັງຊິໄດ້ຮ່ວມງານປາຕີ້ວັນທີ 8 ອີກ. ນີ້ຄືໂປຣໂມຊັນຂອງບໍລິສັດໃຫ້ກັບພີ່ນ້ອງເຮົາ ທີ່ຜູ້ເປັນສະມາຊິກເຂົ້າຮ່ວມ. ພລັສໂກເຮົານີ້ຂຽນຂອບເຂດອອກມາ ຖືວ່າເປັນຜູ້ໃຫ້ເດ້ເນາະ ເປັນຜູ້ໃຫ້ ເປັນຜູ້ໃຫ້ ຖືວ່າລະບົບຮອງຮັບ ຢາກຊັດເຈນເດ້ເນາະ. ນີ້ບໍ່ ທີ່ວ່າເປັນຈຸດແຕກຕ່າງກັບ ແມ່ນ ບໍລິສັດອື່ນໆ ກຂ ຄງ ນະເນາະ ທີ່ວ່າເພິ່ນກໍເຫັນຫຼາຍຢູ່ດອກເນາະ ແຕ່ບໍລິສັດ ອັນທີ່ເຂົາກໍມີໂລດເລັ່ນຂອງເຂົາຫັ້ນແຫຼະເນາະ ແມ່ນ ມີໂລດເລັ່ນວ່າຕ້ອງໃຊ້ໂຕນີ້ ຊື້ໂຕນີ້ ກິນໂຕນີ້ ແລ້ວກໍມີລາຍຮັບຫຍັງຕ່າງໆ ແຕ່ວ່າການເອີ້ນວ່າຮູບປະທຳກັບນາມປະທຳ ມັນແຕກຕ່າງນະ ຕ້ອງແຍກກັນອອກ ແມ່ນ ທຸກທ່ານເນາະ. ຮູບປະທຳຄືການເຮັດໃຫ້ເກີດເນາະ ເຮັດໃຫ້ເກີດ ມີຮູບ ມີຮ່າງ ມີຈຸດເດັ່ນຂຶ້ນມາເນາະ ແຕ່ວ່ານາມປະທຳຄືການໃຊ້ຈິນຕະນາການ ໂດຍທີ່ວ່າ ແມ່ນ ໂມຕິເວດບໍ່ ແມ່ນລະ ຕ້ອງໄດ້ ຕ້ອງລວຍ ຕ້ອງມີເງິນ ຕ້ອງມີລາຍໄດ້ ຕ້ອງມີການທ່ຽວ ແຕ່ມີຫຍັງເກີດຂຶ້ນ ເອີ້ນວ່າເປັນນາມປະທຳ ເຊິ່ງເປັນຈຸດບອດຂອງພໍ່ແມ່ປະຊາຊົນເຮົາ ຈຸດນີ້ແຫຼະ. ເພາະວ່າບໍລິສັດເຮົາມີສະໂລແກນວ່າ ມີງານ ມີເງິນ ມີມ່ວນ ມີທ່ຽວ ສະຫຼຸບຈົບຄົບໃນລະບົບດຽວເລີຍ ໃນຂອບໂຕນີ້ເລີຍເນາະ ແມ່ນ ຂອບເຂດໂຕນີ້ເລີຍ ໃນໂຕນີ້ເລີຍ. ຈິງໆແລ້ວບໍລິສັດຕ່າງໆກໍບໍ່ໄດ້ແຕກຕ່າງກັນດອກ ບໍລິສັດອື່ນເຂົາກໍພາທ່ຽວຄືກັນນັ້ນແຫຼະ ເຂົາກໍມີການພາສະມາຊິກເຂົາໄປທ່ຽວຄືກັນ ແຕ່ວ່າອາດຊິແຕກຕ່າງກັນຕົງທີ່ວ່າໄປແລ້ວເປັນແນວໃດນະ ທ່ຽວແບບຈັ່ງໃດ. ຂອງເຮົາບໍ່ມີ ຄັນວ່າທ່ຽວກໍຄືທ່ຽວຈິງໆ ບໍ່ມີໄປປະຊອກປະຊຸມ ບໍ່ມີໄປອີ່ຫຍັງຕ່າງໆນະຄັບ ຄັນວ່າທ່ຽວຄືທ່ຽວອີ່ຫຼີ ພາໄປທ່ຽວຢ່າງດຽວເລີຍ ບໍ່ມີເລື່ອງອື່ນ ບໍ່ມີກ່ຽວວ່າຕ້ອງຊິພາໄປປະຊຸມ ໄປອົບຮົມສຳມະນາ ຈັ່ງຄ່ອຍທ່ຽວ ບໍ່ແມ່ນ ຂອງເຮົາທ່ຽວກໍຄືທ່ຽວ ໄປທ່ຽວຢ່າງດຽວເລີຍ. ນີ້ຄືຂໍ້ແຕກຕ່າງ. ສະແດງວ່າຄັນຊື້ສິນຄ້າເນາະ ເພື່ອຫຍັງ? ຊື້ສິນຄ້າເພື່ອສຸຂະພາບເນາະ ຕ່າງແຕ່ວ່າໃນສຸຂະພາບຍັງແຝງໄປດ້ວຍການເຮຮາປາຕີ້ເນາະ ເຮຮາປາຕີ້ ໄດ້ພາໄປທ່ຽວທຸກຢ່າງ. ເອົາ ສົມມຸດຄືທາງອາຈານບອກວ່າ ຕອນນີ້ຊື້ສິນຄ້າຫຍັງ 14,000 ບໍ່ ທີ່ວ່າມີເນາະ 14,000 ຈັ່ງຊີ້ເນາະ ເປັນສິນຄ້າ ເປັນກາເຟ ໃບກາເຟບໍ່ເນາະ ແຕ່ວ່າຍັງມີຫຍັງ ໄປທ່ຽວອີສານໃຕ້ກໍແມ່ນບໍ່? ແມ່ນ ລົງເຮືອແພ ລົງເຮືອແພ ງານປາຕີ້ ແລ້ວກໍຈັບສະຫຼາກ ຈັບສະຫຼາກລາງວັນພ້ອມ ມີຈັບສະຫຼາກລາງວັນອີກ ແລ້ວກໍໄດ້ເປັນຜູ້ຮ່ວມທຸລະກິດພ້ອມ ໄດ້ເປັນຜູ້ຮ່ວມທຸລະກິດພ້ອມ. ໂອ້ ຖືວ່າພັດໂກນີ້ຫຼາກຫຼາຍຄືວ່າເນາະ ຫຼາກຫຼາຍຄືວ່າເນາະ. ນີ້ເປັນຈຸດໜຶ່ງເນາະ ທີ່ວ່າເຫັນແລ້ວວ່າມັນຄວາມແຕກຕ່າງມັນຢູ່ນີ້ເນາະ ທີ່ເຮົາມີວ່າຊະ ແລ້ວຊິຖາມກ່ຽວກັບທາງ ຜອ ສັນຕິສຸກອີກເທື່ອໜຶ່ງເນາະ ວ່າເພິ່ນຈະໃຫ້ຂໍ້ມູນຕື່ມກ່ຽວກັບລາຍໄດ້ເນາະ ຄືວ່າລາຍໄດ້ຂອງບໍລິສັດທີ່ພັດໂກເຮົານີ້ກັບບໍລິສັດອື່ນເພິ່ນນະ ລາຍໄດ້ມັນແຕກຕ່າງ ຊື້ສິນຄ້າແລ້ວໄດ້ຈັ່ງໃດເຂົ້າມາເນາະ ມັນມີໂຄງສ້າງໂຄງຮ່າງ ມີທີ່ໄປທີ່ມາແບບໃດ ທີ່ວ່າຊື້ຊ່ຳນີ້ຄືວ່າຍັງມີເງິນອອກມາ ຊື້ຊ່ຳນີ້ຍັງມີ ເອີ້ນວ່າແຮງດຶງດູດຈິດໃຈຂອງພໍ່ແມ່ປະຊາຊົນເຮົາ ໃຊ້ແລ້ວຕອບໂຈດແນວໃດຫັ້ນນະ ໂຕນີ້ແລ້ວກໍໄດ້ເງິນມາພ້ອມ. ລອງອາຈານໃຫ້ຂໍ້ຄິດເຫັນຕື່ມເນາະ. ໂອເຄ ກໍຄືຢ່າງຄັນເປັນທຸລະກິດທົ່ວໄປ ຫຼືວ່າທຸລະກິດຫຼາຍໆບໍລິສັດເນາະ ທີ່ເຮົາເຫັນກັນເນາະ ເຈົ້າ ກໍຄື ໜຶ່ງ ເພິ່ນກໍຊິມີເປັນລາຄາສົ່ງ ລາຄາຍ່ອຍ ແຕ່ວ່າພຽງແຕ່ວ່າຢູ່ໃນພລາສໂກເຮົາຍັງມີສີ່ລາຄາ ມີຍັງເປັນລາຄາບໍລິສັດ ລາຄາສົ່ງ ລາຄາຍ່ອຍ ລາຄາຜູ້ບໍລິໂພກ ມັນມີ ແລ້ວກໍມີໂປຣໂມຊັນຫຼາຍໆແນວໃນແຕ່ລະມື້ ແຕ່ລະວັນ ແຕ່ລະອາທິດ ກໍຄືໂປຣໂມຊັນ ແປວ່າເພິ່ນແຍກອອກມາເລີຍເນາະ ແຍກອອກມາ ແມ່ນ ມັນມີມາເລື້ອຍໆ ເຮົາ ທາງບໍລິສັດອອກແບບມາໃຫ້ມັນເໝາະກັບແຕ່ລະກຸ່ມຄົນ ຊິເປັນພຽງແຕ່ຜູ້ບໍລິໂພກ ກໍຄືຈະມີກຳໄລໃຫ້ສ່ວນອີກແບບໜຶ່ງ ຈັດຈຳໜ່າຍມັນກໍມີອອກແບບມາໃຫ້ ອັນນີ້ກໍຄືແຕ່ວ່າຂ້າພະເຈົ້າກໍຍັງມາວ່າ ເອີ້ນວ່າເຮົາເຫັນແຕ່ບ່ອນອື່ນມີແຕ່ສອງລາຄາເນາະ ລາຄາຂາຍສົ່ງກັບລາຄາຍ່ອຍ ແມ່ນໆ ຢູ່ໃນບໍລິສັດເຮົານີ້ມີຢູ່ແລ້ວສອງລາຄາ ແຕ່ມັນຍັງມີລາຄາອື່ນເຂົ້າມາອີກ ທີ່ວ່າຢູ່ໃນລະບົບຂອງບໍລິສັດພລາສໂກລາວ ມີທັງ ເອີ້ນວ່າເປັນອອກແບບໃຫ້ມັນເໝາະສົມທີ່ສຸດກັບຢູ່ໃນຂອງ ກັບຂອງບ້ານເຮົາເນາະ ຂອງບ້ານເມືອງລາວເຮົາ. ສະແດງວ່າມັນເປັນແຜນຫຼັກເກນຂອງບໍລິສັດ ເພື່ອສ້າງໃຫ້ມີເງິນກັບຄືນສູ່ຜູ້ບໍລິໂພກແມ່ນບໍ່? ແມ່ນ. ໂອ້ ມັນຖືວ່າມັນ ສອດເດັ່ນເນາະ ຕອບໂຈດແຮງ ຕອບໂຈດແຮງ. ໜ້າຈະເປັນຈຸດນີ້ທີ່ແຕກຕ່າງກັບບໍລິສັດອື່ນ. ແມ່ນ ແຕກຕ່າງແຮງແຫຼະ. ບ່ອນອື່ນຫັ້ນເນາະ ອາດຈະມີແຕ່ຂາຍສົ່ງ ຂາຍຍ່ອຍ ຂາຍຍົກ ອາດຈະມີແຕ່ສອງສາມລາຄາ ແຕ່ຂອງເຮົານີ້ລົງເລິກໄປ ມັນລວມແລ້ວມັນມີສີ່ຫ້າລາຄາ ທີ່ວ່າມັນ ແຕ່ວ່າມັນຈະເປັນຜົນປະໂຫຍດຜົນດີໃຫ້ກັບຄືນສະມາຊິກເປັນຫຼັກເລີຍ ທີ່ມັນຕອບໂຈດຢູ່ບັດນີ້. ໂຕນີ້ຖືວ່າເປັນຈຸດພົ້ນເດັ່ນອີກອັນໜຶ່ງເນາະ. ແມ່ນ. ສະແດງວ່າຄືອາຈານເນາະ ອາດຈະເປັນຄົນທີ່ປະສົບການເລື່ອງບໍລິສັດ ຫຼາຍໆບໍລິສັດ ເອົາງ່າຍຊະ ທີ່ຂ້າພະເຈົ້າສືບມາວ່າຊະເນາະ ວ່າບໍລິສັດ ກຂງ ທີ່ອາຈານທີ່ໄປຮ່ວມແລ້ວ ໄປເຫັນໄປສຳຜັດວ່າ ການຊື້ສິນຄ້າຜ່ານມາ ສິນຄ້າໜຶ່ງ ສອງ ສາມ ທີ່ມີແລ້ວນະ ແຕ່ວ່າມັນມີລາຄາທີ່ແຕກຕ່າງ ຄືທີ່ອາຈານເວົ້າເມື່ອກີ້ເນາະ ທີ່ແຕກຕ່າງກັນໄປ ແຕ່ວ່າມາຈຸດນີ້ເນາະ ຄືທາງປະທານເນາະ ກໍຄືອາຈານທົງໄຊ ປີຊາເນາະ ເພິ່ນໄດ້ຂຽນຂອບເຂດໂຕນີ້ມາເນາະ ເຊິ່ງວ່າມັນຈະແຕກຕ່າງກັບ ບໍລິສັດຜ່ານມາແບບໃດ ຢາກໃຫ້ອາຈານຊີ້ແຈງໜ້ອຍໜຶ່ງວ່າ ທີ່ອາຈານທີ່ເຄີຍຮ່ວມແຫຼະ ບໍ່ບອກຊື່ບໍລິສັດກໍໄດ້ ເອົາເປັນແບບວ່າບໍລິສັດ ກຂ ເອົາ ຄືໃນລະບົບການຕະຫຼາດເນາະ ເຂົາກໍຈະມີແບບຂອງເຂົານະ ຄືເຮົາເຂົ້າໃຈວ່າເປັນແບບຂາຍຕົງ ເປັນເຄືອຂ່າຍຂາຍຕົງ ເປັນສະມາຊິກຕ່າງໆຫັ້ນນະເນາະ ມັນກໍຢູ່ໃນລະບົບຂອງການຕະຫຼາດທຸກບໍລິສັດ ເໝາະສົມກັບລູກຄ້າ ກັບກຸ່ມລູກຄ້າ ທີ່ວ່າຜູ້ໃດພ້ອມຊິເປັນແບບໃດ. ອັນໜຶ່ງ ຜູ້ໃດທີ່ວ່າ ເອີ້ນວ່າໃນລະບົບທີ່ເຮັດຕາມລະບົບບໍລິສັດຈິງໆຫັ້ນ ກໍຄືທາງບໍລິສັດເຮົາກໍມີການສົ່ງເສີມຊ່ອຍເຫຼືອກັນ ບໍ່ແມ່ນວ່າຊ່ອຍນ້ອຍໆໃດ ຊ່ອຍຈົນປັ້ນກັນສ້າງກັນຂຶ້ນມາພຸ້ນ. ແລ້ວກໍເລື່ອງລະຄົມລາຄາ ຕົວຢ່າງເນາະ ຢ່າງລະຄົມລາຄາ ຢ່າງທີ່ວ່າຄືຢ່າງປຸຍເກົ່າກະເສດນາໂນເນາະ ມັນຈະມີຢູ່ສາມສີ່ລາຄາໃຫ້ທ່ານເຂົ້າມາເລືອກເອົາວ່າຊັ້ນຊະ. ຕົວນີ້ເຮົາກໍເອົາຕາມຄວາມພ້ອມຂອງກຸ່ມ. ບາງຄົນເຮົາກໍຢາກເປັນລູກຄ້າຊື່ໆນີ້ໄດ້ບໍ່? ກໍໄດ້ ເຮົາກໍມີລາຄາເປັນລູກຄ້າໃຫ້. ບາງຄົນວ່າຢາກເປັນລາຄາຂອງຕົວແທນຈຳໜ່າຍໄດ້ບໍ່? ເຮົາກໍມີລາຄາ ມີອີກເນາະ. ແມ່ນ ແລ້ວກໍຈະມີລາຄາເປັນຜູ້ນຳ ຜູ້ນຳໃຫ້ອີກ ແລ້ວກໍຈະເປັນ ເອີ້ນວ່າ ຄັນເວົ້າເລື່ອງນີ້ ມີລາຄາຂອງຄະນະກຳມະການບໍລິຫານໃຫ້ອີກ. ອໍ ເຂົາເອີ້ນວ່າຢູ່ໃນອົງປະກອບຂອງບໍລິສັດ ຂອງບໍລິສັດ ແຕ່ວ່າຕົວນີ້ເຮົາຈະເວົ້າອອກທາງນີ້ບໍ່ໄດ້ ມັນເປັນຄວາມລັບຂອງບໍລິສັດເດ້. ຫາກມີແຕກຕ່າງເນາະ ມີແຕກຕ່າງ ແຕ່ວ່າຖ້າທ່ານຢາກຮູ້ນີ້ກໍເຂົ້າມາບໍລິສັດເຮົາ ມາສຶກສານຳບໍລິສັດເຮົາ ເຮົາຈະບອກລະອຽດແບບນີ້. ແຕ່ວ່າຫາກມີຕົວນັ້ນເຂົ້າມາເນາະ ມີຕົວນັ້ນເຂົ້າມາ ອາດຈະມີໂປຣໂມຊັນທີ່ຂ້າພະເຈົ້າເຄີຍເຫັນເນາະ ບໍ່ແປກທີ່ວ່າຊື້ສອງແຖມໜຶ່ງ ຊື້ຫ້າແຖມສອງຈັ່ງຊີ້ ແຕ່ບໍລິສັດເຮົານີ້ມີ ຊື້ລ່າສຸດນີ້ ຊື້ 12 ແຖມເທົ່າໃດ? ແຖມ 28 28 ຊື້ 12 ແຖມ 28 ກໍຄືແຖມຢູ່ສາມເທົ່າເລີຍ ແຖມຢູ່ເກືອບສາມເທົ່າ. ເປັນຊ່ວງໂປ ແມ່ນ ເປັນຊ່ວງໂປຣໂມຊັນ ເອີ້ນວ່າຄືນ ສຳລັບໃຫ້ຕົວແທນ ແມ່ນ ໄປເກັງກຳໄລຕໍ່ ເວົ້າງ່າຍໆຄືຄືນກຳໄລສູ່ລູກຄ້າກໍແມ່ນເນາະ ຄັນວ່າຄືນກຳໄລສູ່ສະມາຊິກກໍວ່າແມ່ນເນາະ ຄືນກຳໄລສູ່ສະມາຊິກ ສູ່ສະມາຊິກຊະ ເພາະວ່າໃນຈຸດທີ່ວ່າຊື້ມາຂາຍໄປ ເຂົາອາດຈະຫຼິ້ນໃນລະບົບບໍ່ຕ່າງໆ ແຕ່ວ່າເຂົາຈະມີເງິນເພື່ອເດີນຕະຫຼາດເນາະ ແມ່ນ ເດີນຕະຫຼາດ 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 ອັນນີ້ເຮົາ ບໍລິສັດເຮົາມີແນວນັ້ນ ອັນນີ້ເຮົາເວົ້າລວມໆໃຫ້ ເປັນຈຸດແຕກຕ່າງເນາະ ເປັນຈຸດແຕກຕ່າງທີ່ເຮົາເຫັນແລ້ວມັນເອີ້ນວ່າສາມາດດຶງດູດຜູ້ບໍລິໂພກໄດ້ເຂົ້າມາແລ້ວເນາະ ຊື້ໜຶ່ງກໍໄດ້ ຊື້ສອງກໍໄດ້ ຊື້ສາມກໍໄດ້ ແຕ່ວ່າບົນພື້ນຖານ ຄືລ່າສຸດນີ້ໄດ້ຍິນວ່າ ອັນຈະລົງເຮືອແພບໍ່? ຄືວ່າຊິມີລົງເຮືອແພເນາະ ແມ່ນບໍ່? ແມ່ນ ລົງເຮືອແພ ວັນທີ 8 ຄືວ່າໃສ່ຊື້ສິນຄ້າຫຍັງນຳກ່ອງສອງກ່ອງ ກໍຍັງຊື້ສິນຄ້າໄປກິນນີ້ນະ ສຸຂະພາບເອງ ຍັງວ່າໃຫ້ ໂອ້ ຕົວນີ້ ຕ້ອງໄປຮ່ວມງານກິນລ້ຽງ ເປັນໂຄງການ Welcome Party ຕົວໃດ ຕົວນີ້ບໍ່? ແມ່ນ ຕົວນີ້ເປັນ ເອີ້ນວ່າເປັນພະຍາອິນຊີ ທີ່ເຮົາຈັດກັນເກືອບວ່າທຸກເດືອນພຸ້ນແຫຼະ. ທີ່ຈິງຕົວນີ້ເອົາງ່າຍຊະ ສົມມຸດວ່າຄືເອົາຄືຂ້າພະເຈົ້າເນາະ ໂອ້ ຕອນນີ້ ໂອ້ ສຸຂະພາບຮ່າງກາຍມັນບໍ່ຢາກ ມັນຢາກປວດຕົນປວດໂຕ ບັງເອີນມາຊື້ນີ້ປັບ ພັດວ່າໄດ້ລົງແພນຳພ້ອມ ລົງອັນນັ້ນເຮືອແພ. ແມ່ນໆ ຕົວນີ້ໂຄງການ Welcome Party ຂອງເຮົາກໍຄື ໂອ້ ໜຶ່ງ ຜູ້ໃດກໍຕາມເນາະ ທີ່ວ່າສົນໃຈໃນຜະລິດຕະພັນຂອງເຮົາ ອາດຈະເປັນຕົວນີ້ ນີ້ຕົວຢ່າງເນາະ ຕົວນີ້ກໍຄືຊື້ພຽງແຕ່ໜຶ່ງກ່ອງກໍສາມາດເຂົ້າຮ່ວມງານລ້ຽງ Welcome Party ຂອງພວກເຮົາໄດ້ ຂອງທາງບໍລິສັດເຮົາ ຈະຈັດຢູ່ທີ່ເຮືອແພຄຳຟອງ ຍັງສາມາດເປັນສະມາຊິກໄດ້ພ້ອມ ແລະກໍສາມາດເປັນສະມາຊິກ ເປັນສະມາຊິກໄດ້ເລີຍ. ໂອ້ ສະມາຊິກໄດ້ເຊີຍເນາະ. ແມ່ນ ເປັນສະມາຊິກ ກໍຄືຮ່ວມປາຕີ ກິນເຂົ້າສາມັກຄີ ມີຮ້ອງລຳທຳເພງ ແລ້ວກໍມີການສະໜຸກສະໜານເຮຮາກັນ. ກ່ອງນີ້ຊື້ກ່ອງດຽວນີ້ ແມ່ນ ຊື້ກ່ອງດຽວເລີຍ ຊື້ກ່ອງດຽວໃນລາຄາຂອງບໍລິສັດ ເປັນຕາຄັກ ພາດໂກລາ ເປັນຕາຄັກ. ບໍ່ແມ່ນວ່າຊື້ໃນລາຄາທີ່ຂາຍທົ່ວໄປ ເປັນຊື້ໃນລາຄາຂອງລາຄາບໍລິສັດ ໂດຍລາຄາໂຮງງານວ່າຊັ້ນຊະ. ໃນນີ້ມັນມີຢູ່ຈັກກ່ອງອາຈານ? ໃນນີ້ມີເປັນຢາເນາະ ເປັນຢາ ມີຢູ່ຫົກແກ້ວ ຫົກຂວດເນາະ ຫົກຂວດ ຫົກຂວດ. ໂອ້ ສຸດຄຸ້ມເລີຍເນາະ. ແມ່ນ ສຸດຄຸ້ມ ສຸດຄຸ້ມ ແລ້ວກໍມີເປັນສິນຄ້າຕົວອື່ນນຳມີເນາະ. ກັບສິນຄ້າອື່ນກໍມີເນາະ. ຊື້ປຸ໋ຍຊື້ຫຍັງເຮົາບໍ່ສາມາດ ແລ້ວກໍຊອກປຸ໋ຍມາຍ່ອງໃຫ້ເບິ່ງໄດ້ຕອນນີ້. ເອົາສົມມຸດຖານນະ ສົມມຸດຖານ ເອົາສົມມຸດຖານເນາະ. ດຽວຄັນເອົາມາແລ້ວມັນຊິໄດ້ເອົາຂໍເນື້ອທີ່ເພີ່ມອີກເນາະ. ແມ່ນ ຂໍເນື້ອທີ່ເພີ່ມ ຫ້ອງສົ່ງເຮົານີ້ບໍ່ພໍແລ້ວ ສະຕູນີ້ມັນບໍ່ໄຫວແລ້ວນີ້ເນາະ. ຖືວ່າພະຍາເນາະ ພະຍາອິນຊີເນາະ ເພິ່ນເອີ້ນເນາະ. ແມ່ນ ພະຍາອິນຊີ ຢາສະໝຸນໄພ. ໂອ້ ຊື້ກ່ອງໜຶ່ງໄດ້ລົງ ສາມາດຮ່ວມປາຕີກັບບໍລິສັດເນາະ. ໃນບໍລິສັດເຮົາມີຈຳກັດບໍ່ວ່າຕ້ອງແມ່ນສະມາຊິກຊື້ ຫຼືວ່າເປັນຜູ້ປ່ວຍລົງໄປກໍໄດ້ ຫຼືຈັ່ງໃດ ຫຼື? ບໍ່ໄດ້ຈຳກັດ ບໍ່ຈຳກັດ ບໍ່ໄດ້ຈຳກັດ. ສະມາຊິກຊື້ກໍດີ ຄົນທົ່ວໄປຊື້ກໍດີ ແຕ່ວ່າຢາກກິນ ຢາກລອງ ກ່ຽວກັບດູແລຮັກສາສຸຂະພາບເຮົາ ຕົວນີ້ໄດ້ເບິດ. ຕົວນີ້ເປັນສະໝຸນໄພ. ອໍ ກິນ ແນ່ ຕົວນີ້ໄດ້ເບິດ. ແຕ່ກໍມີທັງເປັນກາເຟ ທັງຮອງ ຜອ ອາຈານທອງແກ້ວເພິ່ນ ກິນເພື່ອປວດຕົວໂຕ ແລ້ວກໍມາຮ່ວມຮັບປະທານອາຫານ ຮັບປະທານອາຫານໄດ້. ບໍ່ໄດ້ຈ່າຍຫຍັງເລີຍເນາະ ສຳລັບກະຈົກ ເຮືອແພຄຳຟອງ ຄືເຮົາລົງຫັ້ນປະຈຳ ຈັດງານລ້ຽງຫັ້ນປະຈຳ. ບໍ່ແມ່ນພຽງແຕ່ວ່າກິນອາຫານແຊບໆ ໄດ໋ ຍັງມີເຕັ້ນ ມີຫ້ອງລຳທຳເພງ ມີ ຄົບເລີຍ. ເຫຼົ້າເບຍສູ່ກັນກິນຟຣີຢູ່ຫັ້ນອີກ ຟຣີ ຟຣີເບິດ ແມ່ນ ກິນອັນນັ້ນນະ ສຸຂະພາບແລ້ວກໍ ຫຼາຍຄົນມາກິນເບຍແລ້ວກໍມັນເປັນເດືອແລ້ວຄ່ານີ້. ແມ່ນໆໆ ແມ່ນ ມັນເດືອເບິ່ງແຕ່ຫັ້ນ ຖືວ່າເປັນແນວທາງທີ່ດີເດ້ ແຕ່ວ່າໃນອະນາຄົດໜ້າຈະໄປໄດ້ໄກເນາະ ຄັນ ໂອ້ ໄປໄດ້ໄກແຮງ ໄປໄດ້ໄກແຮງ ໂຄງການ ມັນເປັນໂຄງການສຳລັບເຊີນຜູ້ທີ່ບໍ່ທັນເຄີຍຮູ້ຈັກພາສໂກລາວ ເຂົ້າມາຮູ້ຈັກ ເຂົ້າມາເຫັນເນາະ ເຂົ້າມາເຫັນ ເຂົ້າມາຮູ້ ເປັນໂຄງການແບບນັ້ນ. ນະ ຖືວ່າດີແລ້ວທີ່ຂ້າພະເຈົ້າຟັງເບິ່ງ ກໍຖືວ່າເປັນແນວທາງທີ່ດີເນາະ ທີ່ວ່າຈະໃຫ້ຄົນທີ່ ເອົາງ່າຍ ບໍ່ເຄີຍຮູ້ຈັກສັງຄົມເນາະ ເອົາງ່າຍກໍຄືຄົນເຄີຍຂຸດດິນເພື່ອປູກພືດຈັ່ງຊີ້ນະ ກິນຊື້ໂຕນີ້ເພື່ອໄປສຸຂະພາບ ມັນກໍຍັງໄດ້ເຂົ້າມາຮ່ວມວ່າຊະເນາະ ມາເຫັນ ແມ່ນ ກິດຈະກຳຂອງບໍລິສັດ ແລ້ວກໍມາເບິ່ງບໍລິສັດຈິງແມ່ນບໍ່ນີ້? ແມ່ນ ເຫັນຫຼາກຫຼາຍເນາະ ບໍລິສັດວ່າເຂົາເຮັດອີ່ຫຍັງແດ່ໂຕນີ້ ແມ່ນ ຖືວ່າເປັນຈຸດເດັ່ນອີກຈຸດໜຶ່ງເນາະ. ຄືມື້ນີ້ເຮົາກໍຍັງມີໂຮງຮຽນໃນການມີສະມາຊິກເຮົາເຂົ້າມາຮຽນຮູ້ ເພາະວ່າບໍ່ແມ່ນວ່າມາສະໝັກເປັນສະມາຊິກຂອງບໍລິສັດພາສໂກລາວແລ້ວ ທ່ານຊິໄປເຮັດວຽກເອງເລີຍ ບໍ່ແມ່ນນະຄັບ ຕ້ອງມາຮຽນຮູ້ກ່ອນ. ບໍລິສັດເຮົາຕ້ອງໃຫ້ທ່ານມາຮຽນຮູ້ກ່ອນ ວ່າທ່ານຊິຕ້ອງເຮັດຈັ່ງໃດ ຊິຕ້ອງເດີນຈັ່ງໃດ ແບບໃດ ໄປລົງຈັ່ງໃດ ແນວໃດ ເຮົາມາສອນກັນກ່ອນນະຄັບ ວ່າຕ້ອງໄປເຮັດຈັ່ງໃດ ທ່ານຈັ່ງຊິເຮັດທຸລະກິດນີ້ປະສົບຄວາມສຳເລັດໄດ້. ເຮົາຍັງມີໂຮງຮຽນສອນ ມື້ນີ້ກໍມີນັກຮຽນເຂົ້າມາຮ່ວມ ສະມາຊິກເຂົ້າມາຮ່ວມຮຽນຫຼາຍແຮງ ບໍ່ວ່າຊິເປັນຊັ້ນສາມ ຫຼື ຊັ້ນສອງ ສອງຊັ້ນ ຊັ້ນຂ້າງເທິງກໍຖືວ່າເປັນນັກຮຽນອີກ ໃນອີກຊັ້ນໜຶ່ງ ໃນອີກແບບໜຶ່ງ ເປັນນັກຮຽນທີ່ເພື່ອຊິມາຝຶກໃນການເປັນວິທະຍາກອນ ເວົ້າງ່າຍຊະ. ສ່ວນຊັ້ນສອງກໍເປັນຜູ້ທີ່ມາຝຶກກ່ຽວກັບເລື່ອງວ່າ ການຕະຫຼາດເປັນແນວໃດ ຜົນປະໂຫຍດທີ່ຊິໄດ້ເມື່ອເຂົ້າມາສູ່ທຸລະກິດຂອງພາສໂກລາວແລ້ວ ຊິມີຜົນປະໂຫຍດຫຍັງທີ່ທ່ານຊິໄດ້ແດ່ ລະຜູ້ໃດທີ່ບໍ່ທັນກ້າເວົ້າ ບໍ່ທັນກ້າບາຍໄມ ບໍ່ທັນກ້າຈັບຫຍັງ ບໍລິສັດເຮົາຊິສອນໃຫ້ແບບນັ້ນເລີຍ ກ່ອນທີ່ທ່ານຊິໄປເຮັດວຽກ ເຮົາຊິສອນໃຫ້ແບບນັ້ນ. ຊັ້ນຈະວ່າ ຄືຂ້າພະເຈົ້າຟັງແລ້ວເນາະ ຄືທິດທາງເພິ່ນນີ້ນະ ທິດທາງຂອງເບື້ອງບໍລິສັດພາສໂກລາວເນາະ ທິດທາງເພິ່ນ ແລ້ວກະມຸມມອງຂອງພາສໂກລາວເນາະ ກັບບໍລິສັດອື່ນນີ້ ການເລີນຂອງເພິ່ນນະ ແຕກຕ່າງກັນແນວໃດກັບບໍລິສັດອື່ນທີ່ທ່ານໄດ້ປະສົບພົບພໍ້ມາວ່າ ບໍລິສັດພາສໂກລາວຕ້ອງເດີນ ໜຶ່ງ ສອງ ສາມ ສີ່ ຫ້າ ບໍລິສັດຜ່ານມາທີ່ທ່ານເຄີຍເຮັດວ່າ ໜຶ່ງ ສອງ ສາມ ສີ່ ຫ້າ ຄືກັນ ມັນແຕກຕ່າງກັນແນວໃດເນາະ ມັນແຕກຕ່າງ ທີ່ມັນແຕກຕ່າງນະ ອັນບໍລິສັດຫຼາຍໆບໍລິສັດເນາະ ບາງບໍລິສັດ ບາງເທື່ອກໍເມື່ອເປັນສະມາຊິກແລ້ວ ກໍຕ້ອງໃຫ້ເຂົາໄປເຮັດວຽກເອງໄງ. ທີນີ້ມັນເຮັດບໍ່ໄດ້ ບັດຜູ້ເຂົາເຂົ້າມາໃໝ່ ຫຼືວ່າຄົນ ພີ່ນ້ອງປະຊາຊົນທົ່ວໄປທຳມະດາເຂົ້າມາແລ້ວ ຮູ້ຢູ່ວ່າເຮັດແລ້ວມັນຊິໄດ້ແບບຈັ່ງຊີ້ ການຕະຫຼາດ ແຜນການຕະຫຼາດ ຫຼືວ່າແຜນຮັບລາຍໄດ້ເຂົາມັນຊິໄດ້ຈັ່ງຊີ້ຈິງນະຄັບ ຮູ້ຈິງ. ແຕ່ວ່າບັດນີ້ວິທີການເດ້ ວິທີການໄປນີ້ຊິໄປຈັ່ງໃດນະ ມັນຈັ່ງຊິໄດ້ແບບຈັ່ງຊີ້ ຈັ່ງຊິໄດ້ຄຳວ່າໄດ້ເງິນ ແລະມີເງິນຈັ່ງຊີ້ ມັນຊິມີວິທີການຈັ່ງໃດໃຫ້ເຮົາໄປເຮັດໄດ້ນະ. ແຕ່ວ່າຂອງພາສໂກລາວທີ່ແຕກຕ່າງ ເນື່ອງຈາກວ່າເມື່ອທ່ານສະໝັກເປັນສະມາຊິກປຸບ ບໍລິສັດເຮົາຊິສອນເລີຍບາດ ເຮົາຊິມີຄູສອນກ່ຽວກັບເລື່ອງການເຮັດທຸລະກິດ ວ່າທ່ານຈະຕ້ອງເຮັດຈັ່ງໃດ ເດີນແບບໃດ ຂັ້ນຕອນມັນຕ້ອງໄປຈັ່ງໃດ ລະບົບເຮົາວາງໄວ້ ລະບົບຫົກວົງກົມທີ່ເຮົາວາງໄວ້ ວ່າທ່ານຕ້ອງເລີ່ມຈາກຈັ່ງໃດກ່ອນ. ນີ້ຄືຂໍ້ແຕກຕ່າງວ່າມັນຕ້ອງເລີ່ມຈາກຈັ່ງໃດກ່ອນ ກ່ອນທີ່ເຮົາຊິໄປອັນນີ້ ຄືກ່ອນຊິໄດ້ເງິນມັນຕ້ອງເຮັດງານກ່ອນ ເອົາງ່າຍຊະ ມັນຕ້ອງມີງານ ລະງານ ບັດນີ້ງານ ລະບົບງານຂອງບໍລິສັດພາສໂກລາວເປັນແນວໃດ ທ່ານຕ້ອງໄປເລີ່ມຈັ່ງໃດ ໜຶ່ງ ສອງ ສາມ ສີ່ ຫ້າ ແບບຈັ່ງໃດ ລະບົບການງານນະຄັບ. ຫຼັງຈາກເຮັດງານເປັນແລ້ວອີ່ຫຍັງແລ້ວ ເງິນມັນຊິຕາມມາບາດນະຄັບ ມັນຈັ່ງຊິຕາມມາເປັນເງິນ. ລາງບໍລິສັດອາດຈະຕ້ອງໄປເຮັດເອົາເງິນໂລດນະ ແຕ່ວ່າເຮັດງານບໍ່ເປັນ ແຕ່ວ່າມີແຕ່ຊິວ່າໄປເອົາເງິນໂລດ ໄປຂາຍເອົາເງິນໂລດນະ ແລ້ວກໍຈົບ ກໍຈົບ ຈົບ ມັນຕ່າງກັນ ຕໍ່ຍອດບໍ່ໄດ້ເນາະ ຕໍ່ຍອດບໍ່ໄດ້ບາດ ເມື່ອໄປແລ້ວມັນຕັນເດ້ ໄປແລ້ວຕັນແລ້ວໄປບໍ່ໄດ້ຕໍ່. ແຕ່ວ່າຂອງເຮົາບໍ່ເປັນແນວນັ້ນ ເຮັດງານກ່ອນ ຕ້ອງຝຶກໃຫ້ເຮັດງານກ່ອນ ເຮັດໃຫ້ງານເກັ່ງ ເຮັດໃຫ້ງານເປັນ ເຮັດໃຫ້ຈົນທ່ານຮູ້ວ່າທ່ານນີ້ ຈົນບໍ່ມີຄຳຖາມແລ້ວວ່າຊິຕ້ອງໄປເຮັດຈັ່ງໃດອີກ ມັນເບິດແລ້ວ ບໍ່ຕ້ອງຖາມເລີຍບາດນີ້ ທ່ານຮູ້ເລີຍວ່າ ມັນເປັນຈັ່ງຊີ້ ຕ້ອງໄປຈັ່ງຊັ້ນຈັ່ງຊີ້ ທ່ານຊິເຂົ້າໃຈຂອງທ່ານເອງເລີຍ ເປັນແນວນັ້ນ. ທີ່ວ່າເຂົ້າມາແລ້ວ ເອົາງ່າຍຊະ ມັນມີເສັ້ນທາງທີ່ເດີນ ແມ່ນ ມັນມີເສັ້ນທາງທີ່ໃຫ້ເດີນ ເອີ້ນວ່າ ພາສໂກລາວ ຄືມັນຈະເປັນຮູບປະທຳນະ ແມ່ນ ຮູບປະທຳ ມັນບໍ່ແມ່ນນາມປະທຳມາແລ້ວ ຮູບປະທຳແນວໃດກໍຄື ຂ້າພະເຈົ້າຍົກໃຫ້ເຫັນນະວ່າ ການສ້າງຂອບເຂດ ແລະ ເສັ້ນແດນຕ່າງໆທີ່ມີແລ້ວ ແມ່ນຕ້ອງເດີນຕາມຕົວນັ້ນ ແລ້ວກໍມີການຝຶກຂັ້ນຕອນຕ່າງໆເນາະ ທີ່ວ່າຄືອາຈານເວົ້າແລ້ວເມື່ອກີ້ວ່າມັນມີ ຄືມື້ນີ້ເນາະ ທີ່ວ່າເພິ່ນກໍມີຄອດເກີດຂຶ້ນເນາະ ຄອດເກີດຂຶ້ນໃນການສິດສອນເຮົາ ສິດສອນແບບໃດ ຂັ້ນຕອນທີໜຶ່ງມີຫຍັງ ຂັ້ນຕອນທີສອງ ຂັ້ນຕອນທີສາມນະ ແຕ່ຕ້ອງມາຝຶກກ່ອນ ບໍ່ແມ່ນວ່າໄດ້ສິນຄ້າໄປແລ້ວກໍຊື້ກິນໃຊ້ເປັນ ແລ້ວກໍຂາຍຕໍ່ ບໍ່ແມ່ນແນວນັ້ນເນາະ. ມັນຊິມີການມາໂອ້ລົມເບິ່ງທິດທາງແນວທາງເນາະ ອາຈານເນາະ ທີ່ທາງອາຈານສື່ສານມາ ຂ້າພະເຈົ້າສະຫຼຸບກ່ອນໄປວ່າຊະ ມັນຈະເປັນຮູບແບບເຂົາວ່າຕ້ອງໃຫ້ມີຄວາມຮູ້ກ່ອນ ຕ້ອງໃຫ້ມີຄວາມຮູ້ກ່ອນ ຂາຍສິນຄ້າເນາະ. ແມ່ນ ທ່ານເດີນໄປແລ້ວ ທ່ານໄປສະດຸດ ຍັງຍ່າງຕໍ່ບໍ່ໄດ້ ຫຼົບມາໃໝ່ອີກ ເຮົາຍັງບອກສອນໃໝ່ອີກ ສອນໃໝ່ ຝຶກໃໝ່ ສອນໃໝ່ອີກ ຝຶກໃໝ່ອີກນະຄັບ ລະບົບມັນເປັນຈັ່ງຊັ້ນ. ໝູນໆນີ້ເນາະ ຊິບໍ່ໃຫ້ທ່ານຢຸດຊະງັກ ແລ້ວກໍໄປບໍ່ໄດ້ ແລ້ວກໍບໍລິສັດກໍວາງມື ກໍແລ້ວແຕ່ເຈົ້າ ບໍ່ແມ່ນຄັບ ບໍລິສັດເຮົາບໍ່ຖິ້ມ ບໍລິສັດເຮົາບໍ່ມີຖິ້ມຜູ້ໃດໄວ້ ເອົາຈົນກວ່າເຈົ້າຊິວ່າໄປໄດ້ ແລ້ວກໍເດີນໄດ້ ແລ້ວບໍລິສັດເຮົາຍັງມີການຂະຫຍັບ ຜູ້ໃດເກັ່ງແບບຈັ່ງໃດຈັ່ງໃດ ບໍລິສັດເຮົາຍັງສະໜັບສະໜູນອີກ. ຖ້າທ່ານເກັ່ງຢາກເປັນ ສາມາດເວົ້າບັນຍາຍສິນຄ້າ ບັນຍາຍອີ່ຫຍັງຕ່າງໆໄດ້ ບໍລິສັດຍັງສະໜັບສະໜູນອີກ ຍັງມີຄ່າຕອບແທນໃຫ້ກັບຜູ້ເປັນວິທະຍາກອນໄດ້ພ້ອມ ມີຄ່າຕອບແທນໃຫ້ສຳລັບຜູ້ເປັນວິທະຍາກອນ ແຕ່ວ່າບໍລິສັດອື່ນອາດຊິບໍ່ມີຕົງນີ້. ບັດທີນີ້ເນາະ ບໍລິສັດອື່ນເຂົາໄດ້ຍິນເວົ້າວ່າມັນມີຄອດນັ້ນຄອດນີ້ເນາະ ອາດຊິເປັນຮູບປະທຳ ຫຼື ນາມປະທຳບໍ່ ເຮົາກໍບໍ່ຮູ້ເນາະ ແຕ່ວ່າຄືບໍລິສັດຂອງພລັສໂກນີ້ນະ ມັນມີຄອດຄ້າຍໆຄືເຂົາບໍ່ ຫຼືຈັ່ງໃດ ຫຼືວ່າເປັນພຽງແຕ່ວ່າເອົາຄົນມາເພື່ອຂາຍສິນຄ້າແລ້ວກໍຈົບ ຫຼືວ່າມັນມີຄອດທີ່ສາມາດສ້າງປັ້ນເຂົາໄດ້ໃນພລັສໂກລາວ? ຈິງໆແລ້ວຄອດນີ້ທຸກບໍລິສັດມີເບິດນະຄັບ ມີເບິດເນາະ ມັນຕ້ອງມີເບິດຄັບ ເພາະວ່າທຸກບໍລິສັດເຂົາຈະມີຄອດຂອງເຂົາ ຄອດອົບຮົມ ຄອດອີ່ຫຍັງບັນຍາຍເລື່ອງລາວຕ່າງໆ ມີເບິດທຸກບໍລິສັດແຫຼະ ເພາະວ່າມັນເປັນການທີ່ເຂົາຊິໄດ້ ເວົ້າງ່າຍໆວ່າເປັນການໂຄສະນາເນາະ ຖ້າເປັນຄອດເປັນການໂຄສະນາ ແຕ່ວ່າຂອງເຮົາບໍ່ແມ່ນແຕ່ການຄອດໂຄສະນາຊື່ໆວ່າ ມັນເປັນຄອດຂະຫຍັບ ມັນເປັນຄອດເຮັດໃຫ້ຄົນເຕີບໂຕ ເວົ້າງ່າຍຊະ ມັນບໍ່ແມ່ນແຕ່ວ່າຄອດສອນໃຫ້ຮູ້ເລື່ອງສິນຄ້າ ການຕະຫຼາດ ເລື່ອງອີ່ຫຍັງຊື່ ໆ. ເອົາງ່າຍໆຄືຮຽນແລ້ວສາມາດ ແມ້ກະທັ່ງບໍ່ເຮັດຢູ່ພລັສໂກລາວ ກໍສາມາດໄປຕໍ່ຍອດໃນຊີວິດ ການ ແມ່ນ ໄປຕໍ່ຍອດໃນຊີວິດປະຈຳວັນຂອງເຈົ້າຂອງກໍໄດ້. ເປັນຄອດຄວາມຮູ້ທີ່ຈິງ. ແມ່ນ ເປັນຄອດຄວາມຮູ້ແບບນັ້ນຊັ້ນ. ຈາກຄົນບໍ່ເຄີຍຈັກຫຍັງກໍຕ້ອງໄດ້ຮູ້ເນາະ. ແມ່ນ. ການຝຶກຂັ້ນແລກແບບສ່ຳການທະຫານຍັງເວົ້າເນາະ. ແມ່ນ. ເຮົາຊິສອນໃຫ້ທ່ານຈົນອັນນີ້ເລີຍລະ ສອນແລ້ວບໍ່ແມ່ນວ່າທ່ານເກັ່ງແລ້ວທ່ານຊິໄປເຮັດອັນນັ້ນກໍໄດ້ ແຕ່ວ່າບໍລິສັດເຮົາຍັງມີຮອງຮັບໄວ້ອີກວ່າ ຖ້າທ່ານເກັ່ງທ່ານຊິມາຮ່ວມເປັນຄະນະບໍລິຫານຂອງບໍລິສັດບໍ່ ເປັນຄະນະກຳມະການຂອງບໍລິສັດບໍ່ນະຄັບ ບໍລິສັດເຮົາຍັງຮອງຮັບຕົງນີ້ໄວ້ອີກ ຖ້າທ່ານເກັ່ງແລ້ວ ເພື່ອເຮົາຊິໄດ້ຂະຫຍາຍອັນນີ້ ທຸລະກິດຂອງເຮົາອອກໄປນັ້ນແຫຼະ. ຄັບ ເພາະວ່າຕອນນີ້ບໍລິສັດເຮົາກໍຍັງຕ້ອງການຜູ້ທີ່ຢາກຮ່ວມ ແລະ ຢາກເປັນນັກວິຊາການຂອງບໍລິສັດບໍ່ ຢາກເປັນຄະນະກຳມະການ ແລະ ຄະນະບໍລິຫານຮ່ວມບໍລິສັດບໍ່ ບໍລິສັດເຮົາກໍຍັງຕ້ອງການຢູ່. ຄັບ ເພາະວ່າເຮົາຕ້ອງການຂະຫຍາຍໄປຫຼາຍໆແຂວງ ຫຼາຍໆເມືອງ ເວົ້າງ່າຍຊະ ເພາະວ່າຕອນນີ້ເຮົາກໍຍັງມີຄະນະວິຊາການ ເຮົາຍັງບໍ່ທັນຫຼາຍ. ຖ້າທ່ານເກັ່ງ ສາມາດເຂົ້າມາຮ່ວມໄດ້ ແລ້ວກໍມາຮຽນຮູ້ເບິ່ງແລກໆນະຄັບ. ຄັບ ຄ່າຕອບແທນບໍ່ຕ້ອງຫ່ວງຄັບ ຄຸ້ມຄ່າ. ຄັບ ບັດນີ້ຄຳວ່າການຮຽນການສອນເນາະ ຕ່າງໆ ມັນມີຈຳກັດບໍ່ອາຈານ? ມີຈຳກັດແບບວ່າໃນພລັສໂກລາວນີ້ ເອົາພຽງແຕ່ສີ່ຄົນ ຫ້າຄົນ ຫຼື 10 ຄົນບໍ່ ທີ່ວ່າຢາກມາເປັນຄະນະໃນການສິດສອນ ໃນການປັ້ນ ໃນການສ້າງອົງກອນຂອງແຕ່ລະທີມ ມີຈຳກັດສ່ຳ ຫຼືວ່າເຮົາໄດ້ຫາເລື້ອຍໆ ຫຼືວ່າປັ້ນເລື້ອຍໆ ຈົນກວ່າທີ່ວ່າມັນເບິດໃນປະເທດລາວ ເອົາງ່າຍ ຫຼືຈັ່ງໃດ ຫຼືແບບໃດ? ຫຼືວ່າປັ້ນໄປເລື້ອຍ ຫຼືວ່າມີຈຳກັດ ເອົາສ່ຳນີ້ແຫຼະ ສີ່ຄົນ ເອົາສ່ຳນີ້ແຫຼະ ເອົາຫົກຄົນ ຫຼືເອົາສ່ຳນີ້ແຫຼະ ເອົາ 10 ຄົນນີ້ນະ ມັນມີຈຳກັດຊີ້ບໍ່? ທີ່ວ່າທາງທິດທາງທາງເບື້ອງເທິງເພິ່ນນະ ກໍຄືທາງປະທານບໍ່ຈັ່ງຊີ້ນະ ທີ່ວ່າມັນມີທິດຊີ້ນຳເພິ່ນ. ຈິງໆແລ້ວເຮົາບໍ່ໄດ້ຈຳກັດນະຄັບ ເຮົາບໍ່ໄດ້ຈຳກັດວ່າເຮົາຊິຕ້ອງເອົາເທົ່ານັ້ນເທົ່ານີ້ນະຄັບ ຈິງໆແລ້ວບໍ່ໄດ້ຈຳກັດ ແຕ່ວ່າເຮົາກໍເບິ່ງຄວາມສາມາດຂອງແຕ່ລະຄົນນີ້ແຫຼະນະຄັບ ເບິ່ງແຕ່ລະຄົນ ເພື່ອວ່າບອກວ່າທ່ານເຂົ້າມານີ້ ຕອນແລກເຂົ້າມາເປັນສະມາຊິກທຳມະດາ ບາງຄົນອາດຊິຢາກຂະຫຍັບຂຶ້ນໄປເປັນສະມາຊິກແບບ VIP ເນາະ ທ່ານກໍສາມາດເບິ່ງວ່າ ທ່ານສາມາດຂະຫຍັບເຂົ້າມາເປັນ VIP ໄດ້ບໍ່? ຄັບ ຄະນະວິຊາການຕ່າງໆ ເພິ່ນກໍຊິເບິ່ງວ່າເປັນໄດ້ບໍ່ ແລ້ວກໍຂະຫຍັບຂຶ້ນມາເປັນຊຸບເປີ VIP ໄດ້ບໍ່ນະຄັບ ເປັນຕຳແໜ່ງພວກນີ້ໄດ້ບໍ່ ແລ້ວກໍຂຶ້ນມາເປັນຕຳແໜ່ງຫົວໜ້າກຸ່ມຜູ້ນຳຕ່າງໆໄດ້ບໍ່ ຈັ່ງຊີ້ນະ. ບໍລິສັດເຂົາກໍຊິໃຫ້ເບິ່ງ ຫຼັງຈາກເຮົາເບິ່ງແລ້ວວ່າທ່ານສາມາດເປັນໄດ້ຈັ່ງໃດໄດ້ ບໍລິສັດເພິ່ນກໍຊິຄອຍສອນເລື່ອງອື່ນໆໃຫ້ ກ່ຽວກັບວ່າທ່ານຕ້ອງໄປເຮັດຈັ່ງໃດອີກນະຄັບ. ສະມາຊິກບາງທ່ານອາດຊິບໍ່ຕ້ອງມີຫຼາຍກໍໄດ້ນະຄັບ ອາດຊິມີແຄ່ບໍ່ກີ່ຄົນ ແຕ່ວ່າຄົນທີ່ມີອາດຊິເປັນຄົນທີ່ເກັ່ງວຽກງານຕ່າງໆ ມັນກໍສາມາດຊິຂະຫຍາຍຕໍ່ອອກໄປໄດ້ອີກ ຕໍ່ຍອດອອກໄປໄດ້ອີກນະຄັບ. ແມ່ນ ຕໍ່ຍອດ. ແລ້ວກໍບໍລິສັດເຮົາກໍຍັງສາມາດເປີດໂອກາດໃຫ້ທ່ານສາມາດເປັນເຈົ້າຂອງທຸລະກິດເອງໄດ້ພ້ອມ. ສາມາດທ່ານມີທີມ ຫຼືວ່າມີກຸ່ມຂອງທ່ານ ທ່ານສາມາດເປັນອັນນີ້ຂອງເຈົ້າຂອງ ເປັນເອກະທິບໄດ້ເລີຍ. ເອີ້ນວ່າທຸລະກິດຮ່ວມກັບບໍລິສັດເລີຍ. ແມ່ນຄັບ. ບໍ່ແມ່ນຈຳກັດວ່າບໍລິສັດພາສໂກລາວ ແລ້ວກໍຈົບໃຫຍ່ພຽງຜູ້ດຽວ ບໍ່ແມ່ນ. ບໍ່ແມ່ນ. ອາດຈະເປັນທຸລະກິດຮ່ວມກໍມີເນາະ. ແມ່ນ. ອາດຈະເປັນຜູ້ທີໜຶ່ງ ຜູ້ທີສອງ ທີ່ສາມາດຮ່ວມທຸລະກິດກັບ ຮ່ວມທຸລະກິດໄດ້ ໄດ້ຈັ່ງຊີ້ ກໍສາມາດຢູ່ຮ່ວມກັນໄດ້ເນາະ. ແມ່ນ ສາມາດໄປຕັ້ງເປັນບໍລິສັດເຈົ້າຂອງໄດ້ເລີຍນະ ໄປຕັ້ງຊື່ທີມ ຊື່ບໍລິສັດເຈົ້າຂອງ ແລ້ວກໍສາມາດພາສະມາຊິກຂອງທ່ານເຮັດໄດ້ເລີຍ. ໂດຍທີ່ອາດຈະບໍລິສັດພາສໂກລາວເຮົາຊິສະໜັບສະໜູນທາງຫຼັງອີກ ສະໜັບສະໜູນທ່ານອີກ. ທີ່ວ່າທີມນີ້ນະເນາະ ຊິຖາມອາຈານຄືນມື້ໜຶ່ງ ທີ່ວ່າທີມນີ້ນະ ຄືວ່າການສ້າງທີມຫຍັງຕ່າງໆ ມັນມີລາຍລະອຽດອີ່ຫຍັງທີ່ວ່າເພິ່ນຕ້ອງວ່າຕ້ອງສ້າງທີມ ຫຼືວ່າຄືເຫັນອັນຫຼາຍບໍລິສັດຢູ່ທີ່ວ່າມັນມີທີມນັ້ນເດີ ທີມນີ້ເດີ ມີຊື່ອອກມາວ່າຊະ ແຕ່ວ່າເຂົາມັນມີອີ່ຫຍັງ ມີເງິນເດືອນກິນບໍ່ ຫຼືວ່າມີລາຍລະອຽດອີ່ຫຍັງທີ່ແຕກຕ່າງ ທີ່ວ່າເຂົາຢາກສ້າງມາເປັນທີມເຂົາເອງຈັ່ງຊີ້ນະ ຫຼືວ່າມັນເປັນແບບວ່າສ້າງເພື່ອຄວາມຫຼູຫຼາໃຫ້ຊື່ສຽງຊື່ບໍ່ ຫຼືວ່າມັນມີລາຍລະອຽດ? ຈິງໆແລ້ວທີມຂອງເຮົາເປັນທີມຈິງໆນະ ເປັນທີມອີ່ຫຼີ ບໍ່ແມ່ນທີມສ້າງມາເພື່ອວ່າຊິເປັນໂກ້ໂອ້ອວດຊື່ໆ ບໍ່ແມ່ນ. ທີມຄືຢ່າງ P125 ຂອງເຮົານີ້ຄັບ ລະບົບ P125 ຂອງເຮົານີ້ ຖ້າທ່ານສົມມຸດວ່າເປັນສະມາຊິກທົ່ວໄປ ທ່ານສາມາດເຮັດໃຫ້ສະມາຊິກຜູ້ນັ້ນມາເປັນຜູ້ຂາຍນະຄັບ ສ້າງຂຶ້ນເຂົາຂຶ້ນມາໃຫ້ເຂົາມາເປັນຜູ້ຂາຍ ຈາກສະມາຊິກຊື້ກິນຊື້ໃຊ້ທຳມະດາ ສ້າງຂຶ້ນມາເປັນຜູ້ຂາຍ ບໍລິສັດຍັງມີຄ່າຕອບແທນໃຫ້ກັບສຳລັບຜູ້ສ້າງພ້ອມ ຜູ້ນຳທີ່ສ້າງເຂົານີ້ ແລ້ວກໍມີຄ່າຕອບແທນໃຫ້ພ້ອມ. ຫຼັງຈາກສ້າງຜູ້ນີ້ຂຶ້ນມາເປັນ VIP ແລ້ວ ສາມາດສ້າງຜູ້ນີ້ຂຶ້ນມາເປັນຊຸບເປີ VIP ບໍລິສັດກໍຍັງມີຄ່າຕອບແທນໃຫ້ອີກວ່າ ສ້າງເຂົາຂຶ້ນມາເປັນຊຸບເປີ VIP ແລ້ວ ຍັງມີຄ່າຕອບແທນໃຫ້ອີກ. ບໍ່ໄດ້ກ່ຽວກັບຂາຍສິນຄ້ານັ້ນເລີຍເນາະ? ບໍ່ໄດ້ກ່ຽວຄັບ ບໍ່ໄດ້ກ່ຽວກັບຂາຍສິນຄ້າ. ຫຼັງຈາກສ້າງເປັນຊຸບເປີ VIP ແລ້ວ ທ່ານສາມາດສ້າງເຂົາມາເປັນຜູ້ນຳ. ເມື່ອສ້າງເຂົາມາເປັນຜູ້ນຳແລ້ວນະຄັບ ທ່ານສາມາດທີ່ ເຂົາກໍຊິມີລາຍໄດ້ໃນການສ້າງອີກ ບໍລິສັດຊິມີຄ່າລາຍໄດ້ໃຫ້ສຳລັບຜູ້ທີ່ປັ້ນຄົນຂຶ້ນມາຕາມຕຳແໜ່ງນະຄັບ ຕາມຕຳແໜ່ງຂອງບໍລິສັດ ໄປຈົນຮອດ CEO. ເມື່ອທ່ານສ້າງຜູ້ນີ້ໃຫ້ຈົນຂຶ້ນໄປເຖິງ CEO ໄດ້ນະຄັບ ແຕ່ມັນກໍຊິມີກົດລະບຽບວ່າການສ້າງຂຶ້ນມາເປັນ CEO ທ່ານຕ້ອງມີຈັ່ງໃດຈັ່ງໃດແດ່ ມີສະມາຊິກຈັ່ງໃດ ແບບຈັ່ງໃດ ຫຼືໄດ້ສາຍງານຈັ່ງໃດແດ່ນະ ຂຶ້ນໄປເປັນ CEO ແລ້ວ ທ່ານກໍຊິມີລາຍໄດ້ຈາກການສ້າງ CEO ຜູ້ນີ້ ບໍລິສັດກໍຊິມີຄ່າລາຍໄດ້ໃຫ້ກັບຜູ້ທີ່ສ້າງ ມີຄ່າຕອບແທນໃຫ້ ເວົ້າງ່າຍຊະຄັບ. ສະແດງວ່າທີ່ວ່າທີມ ຫົວໜ້າທີມເນາະ ທີ່ວ່າມີໃນປັດຈຸບັນເນາະ ທີ່ວ່າເຮົາເຫັນເນາະ ສະແດງວ່າໃນການສ້າງທີມນີ້ ມັນຍັງສາມາດເຮັດໃຫ້ຕົວເອງ ຍົກຕົວເອງເຂົ້າໄປຢູ່ໃນຈຸດຂອງກຳມະການບໍລິຫານໄດ້ເລີຍບໍ່? ແມ່ນຄັບ. ອໍ ແລ້ວກໍມີເງິນອີ່ຫຍັງ ເອີ້ນ ອສ ກ ຊ ມີຢູ່ບໍ່? ແມ່ນ. ມີເຊີຍບໍ່ຕົວນີ້? ມີຄັບ. ໂອ້ ສະແດງວ່າຕົວນີ້ເປັນຈຸດແຕກຕ່າງ. ຈຸດແຕກຕ່າງຄັບ ເປັນຈຸດແຕກຕ່າງ ທີ່ບໍລິສັດອື່ນອາດຊິບໍ່ມີແບບຈັ່ງຊີ້ ແຕ່ວ່າຂອງພາສໂກເຮົາມີໃຫ້. ຄືໄດ້ຍິນແບບວ່າ ຄືໄດ້ເລີ່ມແຕ່ຫົວໜ້າທີມບໍ່ ຄືວ່າມີການແຈກອີ່ຫຍັງ ຄູປອງໄປທ່ຽວຕ່າງໆ? ແມ່ນ. ໄດ້ແຕ່ສະເພາະເລີ່ມຫົວໜ້າທີມຂຶ້ນເມືອບໍ່ນີ້? ບໍ່ ການຊິໄດ້ EP ນີ້ນະຄັບ ທ່ານຕ້ອງຢູ່ໃນຂອບຂອງບໍລິສັດທີ່ວາງໄວ້ ລະບົບຂອງບໍລິສັດທີ່ວາງໄວ້ ວ່າທ່ານຢູ່ຕຳແໜ່ງແບບໃດ ທ່ານຈັ່ງຊິໄດ້ EP ຕົງນີ້ ເພື່ອໄປແລກການໄປທ່ຽວ ຫຼືວ່າຊິໄປແລກອີ່ຫຍັງຕ່າງໆ ທີ່ບໍລິສັດກຳນົດໄວ້ໃຫ້ນະ. ຄັບ. ບໍລິສັດຊິມີກຳນົດວ່າທ່ານຕ້ອງຢູ່ໃນຕຳແໜ່ງໃດ ແລະຕຳແໜ່ງຂອງທ່ານນັ້ນຕ້ອງເປັນຈັ່ງໃດແດ່ ຕ້ອງຜ່ານອີ່ຫຍັງແດ່ນະ ທ່ານຈັ່ງຊິໄດ້ຮັບ EP ຕົງນີ້. ບໍ່ແມ່ນວ່າໃຜກໍໄດ້ນະຄັບ. ຈຸດທີ່ວ່າເຂົ້າມາແລ້ວເນາະ ຄຳວ່າ EP ນີ້ມັນຕ້ອງມີວ່າຕຳແໜ່ງໃດ ຈຸດໃດ ແລ້ວກໍຜ່ານການຮຽນຮູ້ເນາະ. ແມ່ນ ຕ້ອງຜ່ານການຮຽນຮູ້ຈັ່ງໃດມາແດ່ ຈັ່ງຊິໄດ້ ເພື່ອຈູງໃຈ ເພື່ອເຮັດໃຫ້ເຂົາ ຜູ້ທີ່ເຂົາຢາກຂຶ້ນມາຕົງນີ້ນະ ເພື່ອທີ່ເຂົາຢາກໄດ້ຕົງນີ້ ໃຫ້ເຂົາຂຶ້ນມານະຄັບ. ອໍ ນີ້ວ່າທີ່ວ່າເຂົາຢາກສ້າງທີມ. ແມ່ນ. ຢາກສ້າງທີມ ທີ່ວ່າເສື້ອ 10 ໂຕ 20 ໂຕ 30 ໂຕ. ແຕ່ເສື້ອບໍ່ແມ່ນເສື້ອທຳມະດາ ແຕ່ເສື້ອເປັນເສື້ອທີມຂອງເຂົາເນາະ. ມັນເປັນເສື້ອທີມຂອງເຂົາ. ທີມນີ້ມັນມີຜົນປະໂຫຍດຫຼາຍຢ່າງເນາະ. ຢ່າງສົມມຸດວ່າເຂົາຂຶ້ນມາສູ່ຈຸດນີ້ແລ້ວ ເຂົາສາມາດຕັ້ງຊື່ທີມຂອງເຂົາໄດ້ເອງ ຜູ້ນຳກໍຊິຕັ້ງຊື່ທີມຂອງເຂົາເອງ. ສົມມຸດວ່າຊື່ທີມອຸດົມຊັບຈັ່ງຊີ້ເນາະ. ຊື່ທີມ ຫຼືຊື່ບໍລິສັດເຂົາອຸດົມຊັບ. ເຂົາກໍສາມາດຊິອອກເປັນເສື້ອທີມຂອງເຂົາເອງໄດ້ເລີຍ. ຄັບ. ເຂົາຊິອອກເປັນເສື້ອທີມອຸດົມຊັບຂອງເຂົາໄດ້ເລີຍ. ມັນຊິເປັນຊື່ທີມຂອງເຂົາເອງ ເວລາໄປໃສມາໃສ ຜູ້ໃດໃສ່ເສື້ອໂຕນີ້ກໍໝາຍເຖິງວ່າເປັນລູກທີມຂອງຜູ້ນັ້ນ ຜູ້ນັ້ນເປັນເຈົ້າຂອງທີມນີ້ນະ ເປັນຜູ້ດູແລ ເປັນຜູ້ດູແລ ຄ້າຍໆຄືບໍລິສັດນັ້ນເນາະ. ແມ່ນ. ທີ່ວ່າຊິໄປ ໄດ້ຍິນບອກວ່າຊິໄປທ່ຽວຫວຽດນາມ ຫວຽດນາມນີ້ແມ່ນຫົວໜ້າທີມໄປໜ້ອຍເນາະ ແອດມິນ ໄດ້ຫົວໜ້າທີມໄດ້ EP ໄປຊີ້ບໍ່? ແມ່ນ ຄືຜູ້ທີ່ເປັນຫົວໜ້າທີມທີ່ມີ EP ນະຄັບ ສາມາດເອົາ EP ມາແລກໄປທ່ຽວຫວຽດນາມໄດ້. ເອົາ ມັນ ສ່ວນສະມາຊິກກໍໄດ້ໄປໄດ້ຄືກັນນະຄັບ. ແຕ່ວ່າຕ້ອງມີການໂປຣໂມຊັນ ຊື້ສິນຄ້າອີ່ຫຍັງແດ່ ຊິໄດ້ໄປຫວຽດນາມຟຣີນີ້ນະ. ບໍລິສັດເຮົາກໍມີໂປຣໂມຊັນຕົງນີ້ໃຫ້ຄືກັນ. ມັນມີຈັກ EP ຈັ່ງໄດ້ໄປ ແຕ່ວ່າເຂົາຈະໄດ້ໄປທ່ຽວ? EP ນີ້ຕ້ອງເກັບສະສົມມາ ເພາະວ່າ EP ເຮົາມັນສາມາດສະສົມໄດ້ເດ້ ບໍ່ມີກຳນົດ. ມີກຳນົດ. ສະສົມໄດ້ເລີຍຄັບ. ສະສົມມາ ເຈົ້າຊິສະສົມມາຈັກເດືອນຈັກປີກໍແລ້ວແຕ່ ຖ້າເມື່ອໃດມີໂປຣໂມຊັນຊິໄປທ່ຽວຕ່າງປະເທດຫຍັງຕ່າງໆ ບໍລິສັດເຮົາກໍຊິແຈ້ງວ່າສາມາດເອົາ EP ມາແລກໄປທ່ຽວ ຄືຈັ່ງຊິໄປຫວຽດນາມນີ້ ໃຊ້ EP ຢ່າງໜ້ອຍ 500 EP 500 EP ສາມາດແລກໄປທ່ຽວຫວຽດນາມໄດ້ 500 3 ວັນ 2 ຄືນ. ສະສົມໄປເລື້ອຍເນາະ. ສະສົມໄປເລື້ອຍໆ. ອໍ ຖືວ່າບໍ່ທຳມະດາເດ້ຊັ້ນເນາະ ຖືວ່າເປັນໂຄງການໜຶ່ງເນາະ. ແມ່ນ. ໂຄງການໜຶ່ງທີ່ທາງປະທານເພິ່ນຂຽນອອກມາເພື່ອຫຍັງ ເພື່ອຄືນ ໂຕນີ້ແມ່ນຄືນກຳໄລສູ່ຜູ້ນຳເນາະ. ແມ່ນ ຄືນກຳໄລສູ່ຜູ້ນຳ ສູ່ສະມາຊິກ. ເຮັດວຽກເມື່ອຍແລ້ວເນາະ ຍັງໄດ້ເອົາໃບຄູປອງໄປທ່ຽວ ຄວາມໝາຍເນາະ ເອົາຄູປອງໄປທ່ຽວເນາະ. ຖືວ່າຫຼາຍໆບໍລິສັດກະ ມັນມີຢູ່ບໍ່ ຫຼາຍໆບໍລິສັດ ຫຼືວ່າມີແຕ່ພາສໂກລາວ? ແຕ່ວ່າຈິງໆແລ້ວທີ່ເຮົາເຫັນມາເນາະ ທີ່ເຮົາຮູ້ມາ ສ່ວນມາກແລ້ວຊິບໍ່ຄ່ອຍມີຕົງນີ້ເນາະ ຊິບໍ່ຄ່ອຍເຫັນນະ. ມີແຕ່ຊື້ໂປໄປ. ແມ່ນ ມີແຕ່ຊື້ໂປໄປໂລດ ຫຼືວ່າເຮັດຍອດໃຫ້ມັນໄດ້ແລ້ວເຈົ້າຈັ່ງຊິໄດ້ໄປ. ແຕ່ວ່າຂອງເຮົາບໍ່ຈຳເປັນນະ ບໍ່ຈຳເປັນຕ້ອງ ທ່ານຕ້ອງ ບໍ່ຈຳເປັນຕ້ອງເຮັດຍອດ ບໍ່ຈຳເປັນຕ້ອງວ່າຕ້ອງມີລາຍໄດ້ເທົ່ານັ້ນເທົ່ານີ້ ເຈົ້າຈັ່ງຊິໄດ້ໄປທ່ຽວປະເທດນັ້ນປະເທດນີ້. ຂອງເຮົາ ຂອງພາສໂກລາວບໍ່ເປັນແນວນັ້ນ. ແຄ່ທ່ານຊື້ໂປ ໂປທີ່ເຮົາບອກວ່າ ຊື້ສ່ຳນີ້ລະ ທ່ານຊິໄດ້ໄປ ຫຼືວ່າທ່ານມີ EP ເອົາມາແລກ ແລກໄດ້ໄປ. EP ບໍ່ແມ່ນສາມາດແລກໄດ້ແຕ່ໄປທ່ຽວແຕ່ຫວຽດນາມຢ່າງດຽວນະຄັບ. ທ່ານຊິໄປທ່ຽວໃສກໍໄດ້ນະຄັບ. ຢ່າງອຸບົນນີ້ ສາມາດເອົາ EP ໄປແລກໄປທ່ຽວໄດ້. ອຸບົນນີ້ ທ່ຽວອີສານໃຕ້ເຮົານີ້ ຫຼືວ່າທ່ານບໍ່ຢາກໄປ ມີຫຼາຍໆແລ້ວ ຢາກເອົາ EP ມາແລກເປັນເງິນກໍໄດ້ອີກນະ. ສາມາດເອົາ EP ມາແລກເປັນເງິນໄດ້ພ້ອມ. ຖືວ່າມີຫຼາຍຮູບແບບເນາະ. ແມ່ນ ມີຫຼາຍຮູບແບບ. ນີ້ແຫຼະ ຄືໄດ້ຍິນຂ່າວ ຄືທີມອາຈານສັນຕິສຸກ ແລະ ທ່ານ ຜອ ເພິ່ນນີ້ເນາະ ກໍໄປ ຫົວແມ່ນຫ້າຄົນບໍ່ ແມ່ນວ່າອາຈານໄດ້ຍິນວ່າຫ້າຄົນເນາະ. ແມ່ນ ຊິໄປຫວຽດນາມນີ້. ໄດ້ໄປມີແຕ່ໃຊ້ລະບົບຂອງ EP ເບິດແມ່ນບໍ່? ແມ່ນ ສ່ວນຫຼາຍເປັນລະບົບຂອງ EP. EP ເນາະ ລະບົບໂຄງສ້າງທີ່ເພິ່ນໄດ້ສະສົມຜົນງານມາແລ້ວເນາະ. ຄັນວ່າແລ້ວກໍເປັນຜົນງານທີ່ວ່າປະດັບໄວ້ນະເນາະ ແລ້ວກໍເອົາມາຍື່ນວ່າ ດຽວນີ້ຜົນງານເອກະລາດໃນປີໜຶ່ງ ຂ້ອຍເຮັດວຽກເມື່ອຍລະ ເຮັດວຽກເມື່ອຍແລ້ວ ມີແຕ່ວ່າເອົາໂຕນີ້ໄປທ່ຽວພັກຜ່ອນ ໃຊ້ ເອີ້ນວ່າອາລົມໃນການເຮັດວຽກເມື່ອຍລະ ໄປພັກຜ່ອນຢ່ອນອາລົມເນາະ ໂຕນີ້ເພື່ອມາຕໍ່ຍອດ. ຫຼາຍທ່ານອາດຈະບໍ່ເຂົ້າໃຈວ່າ EP ມັນໄດ້ມາຈັ່ງໃດນະ. EP ມັນໄດ້ມາຈາກການຊື້ສິນຄ້ານະ ມັນໄດ້ຈາກການຊື້ສິນຄ້າ. ຄ້າຍໆຄືສະແຕັມນີ້ເດີ. ແມ່ນ ເຮົາຄືຈັ່ງເຮົາໄປຊື້ສິນຄ້າໃນເຊເວັ່ນນີ້ແຫຼະ. ເປັນແບບສະແຕັມ. ເຮົາໄປຊື້ຂອງໃນເຊເວັ່ນ ເຊເວັ່ນອາດຈະມີສະແຕັມ ສະເຕີມອີ່ຫຍັງໃຫ້ ເອົາມາແລກນັ້ນແລກນີ້ໄດ້ຈັ່ງຊີ້ນະ. ຂອງເຮົາກໍເປັນແນວນັ້ນຄືກັນນະ. ເມື່ອທ່ານຊື້ສິນຄ້າປຸບ ສິນຄ້າແຕ່ລະໂຕມັນຊິບອກໄວ້ວ່າ ທ່ານຊິໄດ້ EP ຈັກອັນ ແລ້ວກໍຊິໄດ້ CV ຈັກອັນ SV ຈັກອັນ ອີ່ຫຍັງຊີ້ນະ. ໂອ້ ອັນຊິມີ ໂອ້ ມີຫຼາຍເນາະ. ມີຫຼາຍ. EP SV SV ແລ້ວກໍ CV. ໂທ້ ມີແຕ່ສາມາດ ແມ່ນ ແລກໄດ້ເລີຍ ສາມາດເອົາມາແລກໄດ້. ບໍ່ວ່າຊິເປັນແລກເຄື່ອງໃຊ້ໄຟຟ້າຕ່າງໆ ອຸປະກອນອື່ນ ເຮົາມີໃຫ້ແລກ ເຮົາມີໃຫ້ແລກໄດ້. ທີ່ທຸກໆນີ້ລ້ວນແຕ່ມັນໄປຕາມລະບົບເນາະ. ແມ່ນ ໄປຕາມລະບົບ. ເຮົາຢູ່ຈຸດໃດ ຢູ່ໃນຕຳແໜ່ງໃດ ມັນຊິມີໂຕທີ່ວ່າເອົາຄູປອງສະສົມໄວ້ ສະສົມໄວ້ເນາະ. ຄືວ່າມີຮອດແລກລົດກໍມີເນາະ. ແມ່ນ ມີຮອດແລກລົດ. ໂອ້ ສູງສຸດຄືແລກລົດເລີຍ. ສາມາດເອົາມາແລກລົດຍົນໄດ້. ຕາມທີ່ເພິ່ນບອກໄວ້ວ່າ ໃຊ້ຈັກ EP ໃຊ້ຈັກ SV ອີ່ຫຍັງຊີ້ແຫຼະ. ສາມາດເອົາມາແລກໄດ້. ອັນນັ້ນຈັ່ງວ່າທີ່ໄດ້ຍິນຫຼາຍໆບໍລິສັດກໍວ່າ ໄປທ່ຽວ ໄປທ່ຽວ ແຕ່ວ່າເຮົາກໍບໍ່ຮູ້ວ່າໄປທ່ຽວໃນຮູບແບບໃດເນາະ. ນີ້ຄືຢ່າງມື້ນີ້ກໍຍັງມີຜູ້ເອົາ SV ມາແລກເດ້ ເອົາມາແລກພວກ ມີແລກເຄື່ອງ. ແມ່ນ ມາແລກການ້ຳຮ້ອນ ມາແລກເຕົາລີດ ແລ້ວກໍມາແລກໝໍ້ຫຸງເຂົ້າ. ເຮົາມີໃຫ້ແລກ. ຄືວ່າມີ ເອົາງ່າຍ ແຕ່ລະທິດນີ້ ແຕ່ລະສັບດານີ້ ມັນຈະມີຕະຫຼອດນະ. ມີຕະຫຼອດ ມີມາແລກຕະຫຼອດ. ບາງເທື່ອກໍໄດ້ຈາກທີມງານພື້ນທີ່ເນາະ. ແມ່ນ. ເຂົ້າມາເນາະ ມາແລກເອົາເຄື່ອງຂອງ. ໂອ້ ກິດຈະກຳຫຼາຍດີເນາະ. ຫຼາຍ ຫຼາກຫຼາຍແຮງ. ຫຼາຍຄັກເນາະ. ນີ້ຄືທ່ານ ຜອ ເພິ່ນໄດ້ໄປ ທີມງານເພິ່ນຊິໄປຫວຽດນາມ ໃສ່ EP ມາແລກນີ້ກໍຫ້າເນາະ. ທາງທ່ານຮອງ ຜອ ເພິ່ນນີ້ເນາະ ກໍເພິ່ນກໍ ໃສ່ EP ແລກ. ຂອງອາຈານກໍໄດ້ສີ່ທ່ານເນາະ. ສີ່ທ່ານ. ໃສ່ EP ແລກ. ຂອງອາຈານຈັກທ່ານອາຈານ? ສອງທ່ານ. ສອງທ່ານ. ແມ່ນ. ຖືວ່າເອົາຜົນງານລ້ວນໆໄປທ່ຽວ. ເອົາຜົນງານໄປທ່ຽວ. ຜົນງານລ້ວນໆໄປທ່ຽວເນາະ. ຢູ່ພາສໂກນີ້ມີແຕ່ແນວມ່ວນໆເນາະ. ບາງທີຢູ່ພາສໂກເຮົານີ້ເນັ້ນທ່ອງທ່ຽວຟຣີ. ທ່ຽວຟຣີ. ທ່ອງທ່ຽວຟຣີ. ແມ່ນ ເນັ້ນທ່ອງທ່ຽວ. ເນັ້ນທ່ອງທ່ຽວຟຣີເລີຍ. ຊື້ສິນຄ້າໄດ້ໄປກິນ ໄດ້ສຸຂະພາບ ໄດ້ຫຍັງ ໄດ້ໄປທ່ຽວຟຣີເນາະ. ແມ່ນ ທີມງານສ່ວນຫຼາຍເຂົາ ສະມາຊິກທົ່ວໄປກໍມີແຕ່ວ່າໄດ້ໄປທ່ຽວຟຣີ ເຂົາຈັ່ງໄປ. ເຮົາເນັ້ນມ່ວນເນັ້ນທ່ຽວ ບໍລິສັດພາສໂກລາວເຮົາເນັ້ນມ່ວນເນັ້ນທ່ຽວເລີຍ. ນີ້ເນາະ ຕົວຈຸດແຕກຕ່າງ. ໂອເຄເນາະ ຖືວ່າລາຍການເຮົາມາຮອດນີ້ກໍຖືວ່າບໍ່ທຳມະດາເດ້ເນາະ ຖືວ່າໄດ້ຟັງເລື່ອງລາວຂອງນາ ມີແຕ່ຊິໃຫ້ສະຫຼຸບອັນລວມໆເນາະວ່າ ຈຸດທີ່ໂດດເດັ່ນແທ້ໆເນາະ ໃນພາສໂກລາວນີ້ເນາະ ຈຸດທີ່ໂດດເດັ່ນແທ້ໆເນາະ ແລ້ວກະທຽບໃສ່ບໍລິສັດອື່ນເຂົາຫັ້ນນະ ຈຸດທີ່ໂດດເດັ່ນມັນຊິມີອີ່ຫຍັງທີ່ວ່າໂດດເດັ່ນໃນບໍລິສັດພາສໂກລາວ ສາມາດເຮັດໃຫ້ຄົນອື່ນນີ້ນະ ທີ່ວ່າຈາກບໍ່ຈັກອີ່ຫຍັງ ຢູ່ລາກຫຍ້າ ຢູ່ພື້ນທີ່ ແລ້ວກະຟັງແລ້ວ ຮູ້ຈັກແລ້ວ ສຳຜັດແລ້ວ ແລ້ວຢາກເຂົ້າມາໃນອົງປະກອບຂອງບໍລິສັດເຮົານີ້ນະ ທີ່ເຫັນຫຼາຍໆຄົນທີ່ວ່າບໍ່ຈັກຫຍັງເຂົ້າມາບໍລິສັດ ແບບວ່າ ເອົ້າ ມາແລ້ວ ຄືວ່າແຕກຕ່າງກັບບໍລິສັດອື່ນນີ້ຊີ້ນະ ແຕ່ວ່າມັນໂຕໃດທີ່ວ່າເປັນຕົວຈຸດໂດດເດັ່ນ ເປັນເລື່ອງລະບົບບໍ ຫຼືວ່າເປັນເລື່ອງຕົວສິນຄ້າ ຫຼືວ່າເປັນເລື່ອງຕົວບຸກຄົນ ໂອ້ ມາໜ້າຕາດີຫຼໍ່ວ່າຫຍັງ ລັກສະນະຈັ່ງຊັ້ນນະ ຫຼືວ່າມາແລ້ວ ທາງບໍລິສັດຂອງເຂົານີ້ ແຕ່ລະຄົນນີ້ເປັນຄອບຄົວເປັນຫຍັງຫັ້ນນະ ຢາກຈະຮູ້ວ່າໂຕຈຸດໂດດເດັ່ນແທ້ໆຂອງພາສໂກລາວ ທີ່ວ່າເຮັດໃຫ້ຄົນຢາກເຂົ້າມາ ແລະກໍເຂົ້າມາຫຼາຍ ນັບມື້ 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 ນັບມື້ຂຶ້ນ ທີ່ເຮົາສັງເກດເຫັນໃນ ຊິເປັນໂລກໂຊຊຽວ. ຈຸດເດັ່ນຂອງເຮົາ ລະບົບນີ້ຊິເປັນໂຕເຮັດໃຫ້ຄົນເຂົ້າມາແລ້ວ ແລ້ວກໍປະທັບໃຈ. ເພາະວ່າລະບົບຂອງເຮົາເປັນລະບົບຊ່ອຍເຫຼືອສະມາຊິກ ເລີ່ມຕັ້ງແຕ່ທ່ານສະໝັກເຂົ້າມາເລີຍນະຄັບ. ລະບົບຂອງເຮົາທຸກຄົນທີ່ເຂົ້າມາ ແລ້ວກໍມັນເຂົ້າມາສູ່ລະບົບແລ້ວ ເຂົາຊິບອກໄດ້ເລີຍວ່າ ລະບົບຂອງເຮົາເປັນລະບົບທີ່ເຮັດໃຫ້ເຂົາມີລາຍໄດ້ເກີດຂຶ້ນແບບລວດເລັວທັນໃຈເລີຍ. ແລ້ວກໍຕໍ່ມານະ ເປັນເລື່ອງກ່ຽວກັບເລື່ອງຄວາມສະໝັກສະໝານສາມັກຄີ ເປັນເລື່ອງລະບົບແບບ ເຮົາເປັນແບບມີສະມາຄົມຂອງເຮົານະຄັບ ໃນການຖືວ່າທ່ານເປັນສະມາຊິກບັດ ມາເປັນຄອບຄົວດຽວກັນ ເປັນສິ່ງທີ່ເຮັດໃຫ້ພີ່ນ້ອງປະຊາຊົນຜູ້ທີ່ເຂົ້າມາເປັນສະມາຊິກເຮົາປະທັບໃຈ ປະທັບໃຈຕົງນີ້ເລີຍ. ບາງທ່ານເຂົ້າມາບໍ່ໄດ້ເງິນກໍຊ່າງ ບໍ່ຢາກໄດ້ເງິນກໍຕາມ ຂໍແຕ່ໄດ້ມາຮ່ວມນະ. ບາງທ່ານເປັນຈັ່ງຊັ້ນຈິງໆ ຂໍໄດ້ມາຮ່ວມກິດຈະກຳ ມ່ວນ ຂ້ອຍມ່ວນ ຂ້ອຍສະໜຸກສະໜານເນຍ. ໂອ້ຍ ລາງເທື່ອຢູ່ບ້ານຊື່ໆ ງຽບເຫງົາ ລາງຄົນ ໂອ້ຍ ໂສ້ນຳອັນນັ້ນອັນນີ້ໄປ ແຕ່ວ່າເມື່ອເຂົ້າມາສູ່ພາສໂກລາວປຸບ ເຂົາຊິຮູ້ສຶກສົດຊື່ນແຈ່ມໃສ ມີກຳລັງວັງຊາຫຍັງຊີ້ນະ. ເຂົາບອກວ່າ ເຂົ້າມານີ້ລະ ໂອ້ຍ ມ່ວນສະໜຸກສະໜານ ເຂົາວ່າ ແລ້ວກໍມາແລ້ວ ໄປບອກຜູ້ນັ້ນຜູ້ນີ້ ໄປບອກຕໍ່ ບອກພີ່ບອກນ້ອງຕໍ່ ຫຼາຍຄົນນະຄັບ ທີ່ເຂົ້າມາຜູ້ແລກກ່ອນ ມາແບບຄວາມເຂົ້າໃຈ ມາແບບ ຫຼືວ່າສາມີມາກ່ອນ ພັນລະຍາມາກ່ອນຈັ່ງຊີ້. ຫຼັງຈາກມາແລ້ວ ອັນນີ້ແລ້ວ ໄດ້ເຫັນໄດ້ຮູ້ແລ້ວ ໄປຊວນພີ່ນ້ອງມາອີກກໍມີ ລາງເທື່ອເບິດຄອບຄົວເລີຍເຂົ້າມາຢູ່ພາສໂກລາວເຮົາ. ຄືມາດ້ວຍຄວາມເຂົ້າໃຈ. ແມ່ນ ມາດ້ວຍຄວາມເຂົ້າໃຈ. ເຂົ້າໃຈວ່າມາແລ້ວ ຂ້ອຍແບບ ມາແລ້ວບໍ່ຜິດຫວັງ. ເປັນຄອບຄົວ ຄວາມໝາຍເນາະ ບໍ່ແມ່ນວ່າມາຖືກຕົວະກັນມາບໍ່ ແມ່ນ ຫຼໍ່ລວງກັນມາບໍ່ ຊີ້ນະ. ທີ່ວ່າຫຼາຍໆຄ້າຍວ່າຊະ ທີ່ວ່າເຮົາເຄີຍເຫັນ ບໍ່ວ່າຊິເປັນຕົວສິນຄ້າ ຫຼືວ່າຊິເປັນຕົວລະບົບຕ່າງໆ ທີ່ເຄີຍເຫັນວ່າຫຼອກກັນເຂົ້າມາຕ່າງໆນີ້ນະ. ແສດງວ່າມາໃນຈຸດນີ້ ເອີ້ນວ່າມາດ້ວຍຄວາມເຂົ້າໃຈ ກ່ອນ ມາດ້ວຍຄວາມເຂົ້າໃຈຂອງບໍລິສັດເລີຍລະ ວ່າມາແລ້ວມັນເປັນຈັ່ງໃດ ມີເປັນຄອບຄົວບໍ່ ຫຼືວ່າເປັນແບບວ່າ ເຂົ້າມາແລ້ວນັ່ງຄົນລະແຈ ຄົນລະມຸມ ແຕ່ລະຄົນ ແມ່ນ ຂຶງຂັງຕໍ່ກັນຈັ່ງຊີ້ນະ ຖືວ່າບໍ່ແມ່ນເນາະອາຈານ. ບາງເທື່ອຫຼາຍໆບໍລິສັດອາດຊິແບ່ງແຍກກຸ່ມຈັ່ງຊີ້ນະ ບາງທີກຸ່ມຂ້ອຍກຸ່ມເຈົ້າຫຍັງຊີ້ນະ ຂ້ອຍເປັນຜູ້ນຳ ຂ້ອຍເປັນຜູ້ນັ້ນຜູ້ນີ້ ແຕ່ວ່າຂອງເຮົາບໍ່ໄດ້ມີລະບົບແບບນັ້ນ ມີແຕ່ແບບສ່ຳກັນເບິດ ເປັນພີ່ເປັນນ້ອງເລີຍ. ບາງຄົນອາຍຸ 80 ພຸ້ນນະຄັບ ໃນບໍລິສັດເຮົາກໍມາຄັບ 80 ຕິດໃຈແທ້ເລີຍເນາະ. ແມ່ນ ເນາະ.